ອັນໃດເປັນບຸນທີ່ໃນນອກສາສະໜາເຮົາ ໃຫ້ຕັດລົງ. ເຫັນບໍ່ແມ່ອອກ ອັນບູຮານເພິ່ນແຕ້ມຮູບຂ້າງສິມຂ້າງຝານະ ຫາບ ຊ້າງ ຊາ ແມວ ເຫັນບໍ່? ມີຄວາມໝາຍເດ້. ຄວາມໝາຍເພິ່ນວ່າ ບຸນນັ້ນຊື່ທໍຊ້າງ ບຸນໃຫຍ່ເດ້ ແຕ່ວ່າອັນເປັນບຸນແທ້ໆນັ້ນ ສ່ຳແມວ ເຫັນບໍ່? ອັນບໍ່ເປັນບຸນນັ້ນສ່ຳຊ້າງ ບຸນໃຫຍ່ ບຸນປະຈຳປີ ເພິ່ນວ່າ. ໂອ້ຍ ຄືວ່າບ້ານຊາວໂຄ້ງເຮັດບຸນໃຫຍ່ເດ້ເຮີ້ຍ ປີນີ້ເດ້ ບຸນບັ້ງໄຟເດ້ເຮີ້ຍ ຊື່ມັນເທົ່າຊ້າງ ແຕ່ແນວເປັນບຸນແທ້ໆນະ ສ່ຳແມວ ເຫັນບໍ່? ນັ້ນ ກໍແມ່ນອີ່ຫຼີ ຄືທ່ານບອກໃຫ້ຈົດໄວ້ແຫຼະ. ເອົາ ບຸນປີຊິມາ ຈົດເບິ່ງເດີ ລາຍຈ່າຍເຮັດບຸນກັບລາຍຈ່າຍອັນຊື້ເຫຼົ້າຊື້ເບຍລ້ຽງກັນ ຊື້ຢູ່ຊື້ກິນ ອັນໃດຊິຫຼາຍກວ່າ? ແມ່ນບໍ່? ແນ່ນອນ ລາຍຈ່າຍອັນນັ້ນແຫຼະຫຼາຍກວ່າ ອັນທີ່ບໍ່ແມ່ນບຸນນະ ໄດ໋. ນີ້ ຈັ່ງຊັ້ນເຮົາເຮັດບຸນທັງຫຼາຍ ເຮົາຄວາມເຄີຍຊິນອັນໜຶ່ງ ພໍ່ອອກແມ່ອອກ ບ້ານເຮົານະ ບໍ່ແມ່ນຄົນບໍ່ມີເງິນໃນບ້ານນອກ ມີ ແຕ່ເຄີຍເຮັດໜ້ອຍ. ສະໄໝມີເງິນໜ້ອຍ ໄປແຕກເອົາແລ້ວ ເອົາໃບໜ້ອຍ ຄັນແມ່ນເງິນກີບຍັງຢູ່ ຄືຊິແຕກເອົາໃບກີບ. ມັນແນວໃດບໍ່ແມ່ອອກ? ບາດຊິມາເຄນຍາຄູ ພັດໄປແຕກເອົາໃບນ້ອຍ ບາດໂຕຢາກໃຊ້ເອງ ຢາກໄດ້ແຕ່ໃບໃຫຍ່ໆ ເປັນຫຍັງວະ? ອາດຕະມາຄືເປັນຕາຢາກຫົວເນາະ. ເປັນຫຍັງຈັ່ງມາເຮັດຕົ້ນ? ເປັນຫຍັງຈັ່ງເຮັດ? ຮະ? ມັນຄືຫຼາຍ ແມ່ນບໍ່? ຄັນຍາມຍ່າງຢູ່ມັນຄືຫຼາຍ. ເອົາ ຄັນ 10,000 ກີບ ໄປແລກເອົາໃບພັນໄດ້ຈັກໃບ? ຮະ? 10 ໃບເນາະ. ຄັນ 20,000 ເດ ໄດ້ 20 ໃບ. ແຕ່ 20 ໃບພັນນັ້ນ ມູນຄ່າມັນເທົ່າໃດທັງເບິດ? 10,000 ກີບ 20,000 ແມ່ນບໍ່? ບາດນີ້ແມ່ເຖົ້າສາມາ ລາວບໍ່ເອົາຕົ້ນກະລະພຶກ ຂ້ານ້ອຍເອົາມາໃສ່ຂັນໃຫ້ເລີຍ 100,000 ກີບ ໃຜຫຼາຍກວ່າກັນ? ຫາກໃບດຽວໃດ໋ ເຈົ້າ 20 ໃບ 20,000 ຂ້ອຍເອົາໃບດຽວ 100,000 ໃຜຫຼາຍກວ່າກັນ? ແນ່ ຍາມຍ່າງຢູ່ກໍຢ່າແລ້ວ ຍາມຍ່າງກໍ 20,000 ຢູ່ຄືເກົ່າ. ແນ່ ເພາະຫຍັງ? ມັນແລ້ວແລ້ວ ເງິນນະມັນແລ້ວແລ້ວ ບໍ່ຕ້ອງເອ້ ເຂົາເອ້ມາຕັ້ງແຕ່ໂຮງພິມພຸ້ນ ທັງໜ້າລາຍຫຍັງ ທັງຫຼັງລາຍຫຍັງ ເຂົາເອ້ມາໝົດແລ້ວ. ຈາກເຈ້ຍຂາວໆ ມາເຂົ້າໂຮງພິມ ປະກາດໃຊ້ຖືກຕ້ອງຕາມກົດໝາຍ ໃຊ້ໄດ້ເລີຍ ບໍ່ຕ້ອງໄປເອ້ມັນ ມັນງາມແລ້ວ. ຄັນໃບຕອງກ້ວຍ ຊິເອົາເຮັດ ເອົາມາບູຊາພະ ຕ້ອງເອ້ ອັນນີ້ນະ ຊິແບກເທີເລີເທີເລີມາໃສ່ໜ້າພະໂລດບໍ່ໄດ້ ແມ່ນບໍ່? ເອ້ເຮັດຫຍັງບາດນີ້? ຖືກຕ້ອງ ເອົາມາໃຫ້ຂັນບັກເບັງ ໃຫ້ມັນມີສິລະປະ ຖືກ. ເງິນຊິໄປເອ້ຫຍັງມັນແລ້ວບໍ່ແຮງ ໄປພັບໃຫ້ມັນຫຍໍ້ ໄປຫຍິບໃຫ້ມັນຂາດ ອັນນັ້ນລະເຮັດໃຫ້ມັນຂີ້ລ້າຍ ແມ່ນບໍ່? ຄັນຜູ້ໃດແໜບໃໝ່ໆພຽງໆ ເຫັນບໍ່? ເງິນໃໝ່ໆນະ ໂອ້ຍ ມັນກໍງາມຕົວະ ແມ່ນບໍ່? ບາດນີ້ຍາຄູໄປແກະສະກະລັບເພີອອກ ແບນອອກ ຂາດກັບອັນນັ້ນ ຊອດກັບອັນນີ້ ຫຍໍ້ໄປຮີດອອກ ຄັນເງິນໃບໃດມີຮູ ເງິນໃບໃດມີຮູແມ່ອອກ ເງິນຜ່ານວັດແລ້ວ ອັນນັ້ນໃດ໋. ຕອນຫຼັງໆນີ້ເພິ່ນຫ້າມ ພາກລັດເພິ່ນປະກາດຫ້າມ ບໍ່ໃຫ້ຫຍິບເງິນ ບໍ່ໃຫ້ພັບເງິນ ກະເອົາຖົງຢາງມາໃສ່. ດຽວນີ້ຖົງຢາງບາງເມື່ອຕົ້ນກະລະພຶກຫຼາຍ ຈົນເຕັມຮອດເຂ່ງແມ່ອອກ ເກັບໄວ້ໃຫ້ຢາງໃໝ່ໆ ຖົງບໍ່ເອົາ. ແມ່ອອກເອົາແລ້ວແມ່ ຖົງຢາງຍັງດີຢູ່ ບໍ່ເອົາ ມັນເກົ່າ ຢ້ານມັນເປັນຂອງມືສອງ ເພິ່ນວ່າ. ຕົ້ນກະລະພຶກນັ້ນອືບຢູ່ຈົນເຕັມຫ້ອງ ມາເອົາແລ້ວແມ່ ແມ່ອອກບໍ່ບູຊາກະໄດ້ ໃໝ່ໆຢູ່ນະ ຢາກຊິເຮັດຕໍ່ນະ ບໍ່ເອົາ. ດຽວນີ້ພັດຕົ້ນກະລະພຶກໄຮໂຊ ແຕ່ກີ້ນະ ເອົາກະຕ່າສານໄມ້ໄຜ່ສອດ ມີຫຍັງເອົາໃສ່ໃນກະຕ່າຫັ້ນ ເອົາງ່າໄມ້ໄຜ່ເຮັດ ເອົາຍອດໄມ້ສັງໄພມາເຮັດສີ່ຂາ ສານກະທໍ້ໃສ່ ສານກະທໍ້ໃສ່ນະ ມີໝາກໄມ້ ໝາກມັນ ຫົວມັນ ມີອີ່ຫຍັງ ເອົາເຂົ້າຕົ້ມ ເອົາເຂົ້າໜົມ ເອົາໃສ່ໃນກະຕ່າຫັ້ນ ໃນງ່າມັນກໍແຂວນເງິນແຂວນຕົ້ນ ມີປຶ້ມ ມີຊອມ ມີສະບູ ຢາສີຟັນກໍຫ້ອຍໃສ່ຫັ້ນ ມີເຈ້ຍເຜົາແຕ່ກີ້ເນາະ. ດຽວນີ້ບໍ່ມີເລີຍ ມີແຕ່ເງິນອ້ອຍຕ້ອຍ. ຕີນມັນພັດແມ່ນເອົາແຈກັນຢາງມາຫຼໍ່ ຫຼືກະຖັງສີ ຫຼໍ່ຊີເມັນໃສ່ ເສົາມັນແມ່ນທໍ່ PVC ຈັກຊິເອົາໄປຖິ້ມໃສບາດນີ້. ອັນຕີນມັນນັ້ນຊີເມັນໃດ໋ ເອົາໄປປະໃສກໍໂຄໂລຢູ່ຫັ້ນບາດນີ້ໃດ໋. ຫຼາຍເດືອນລະເປັນປີບໍ່ມີຄົນເອົາ ຂົນໄປຈູດ ກອງພຽງຫົວເຂົ່າ ຈູດ ຈູດເບິດ ພັດຍັງອັນຕີນມັນນະໂຄລູໂຄໂລຢູ່ບາດນີ້. ຈັກຊິເຮັດແນວໃດ ອາດຕະມາຈະຂຸດຂຸມບາດນີ້ ທຸບຖົມ ມັນກິ້ງໄປກິ້ງມາຢູ່ຫັ້ນເດ້. ໂອ້ ນະ ອັນນີ້ເປັນບັນຫາ ແລ້ວກໍທຳລາຍສິ່ງແວດລ້ອມ. ຄັນຈູດແລ້ວກໍຂິວ ຢາງຂິວເດ້ນະ. ຄັນບໍ່ຈູດ ຈັກຊິເຮັດແນວໃດ ບໍ່ຈັກຊິເອົາໄປໄວ້ໃສ ແມ່ອອກກໍບໍ່ເອົາຄືນ. ອາດຕະມາໄປບອກຮອດຮ້ານຂາຍເຄື່ອງກົງບຸນ ໄປເອົາແດ່ຕົ້ນເກົ່ານະ ແມ່ອອກເອົາມາຂາຍຕໍ່ກໍໄດ້. ບໍ່ໃຫ້ບູຊາ ໄປເອົາໂລດ ໃໝ່ໆ ຫາກໍແກະກໍມີ ບໍ່ເອົາ ຮ້ານກໍໄດ້. ເອົາແລ້ວ ບາດຊິເຮັດໃດບາດນີ້ ສຸດທ້າຍກໍມີແຕ່ຖວາຍພະເພີງຄືເວົ້າແລ້ວ ມັນບໍ່ມີບ່ອນໄວ້ ເອົາໄວ້ເຂົາກໍບໍ່ມາເອົາຫັ້ນນະ. ອັນນີ້ແຫຼະຈັ່ງວ່າບໍ່ຈຳເປັນກໍຢ່າໄປເຮັດ ເພາະມັນສຳເລັດແລ້ວ ໃສ່ຂັນມາເຄນໂລດ ມັນຈັ່ງບໍ່ໄດ້ປິດຍາກອີກດ້ວຍ. ເອົາ ກໍຂອງມັນແລ້ວແລ້ວ ກໍຍັງວ່າ ທະນາຄານເຂົາເຮັດມາຖືກຕ້ອງຕາມກົດໝາຍແລ້ວ ຊິໄປເອ້ມັນໄປສັງນະ ເຂົ້າໃຈບໍ່? ປະກາດຊື່ເອົາກໍພໍ ແມ່ເຖົ້າສີ 100,000 ແມ່ເຖົ້າມີ 50,000 ບຸນບໍ່ໄດ້ເສຍໄປໃສ. ບໍ່ແມ່ນມາເວົ້າຖຽງຊຸມເຈົ້າເລີກກາລະພຶກເດີນີ້ເດີ. ເອົ້າ ບັດເອົາໃຊ້ເອງຄືບໍ່ເຮັດຊັ້ນນະ? ຄັນຊິໄປຕະຫຼາດ ຢ່າຟ້າວລູກ ແມ່ເຮັດຕົ້ນກາລະພຶກກ່ອນ ຄືບໍ່ວ່າ? ຊິໄປຝາກທະນາຄານ ຢ່າຟ້າວເຮັດຕົ້ນກ່ອນ ຊິແຫ່ໄປ ຄືບໍ່? ຊິໄປຊື້ລົດ ຢ່າຟ້າວເຮັດຕົ້ນກາລະພຶກກ່ອນ. ໂອ້ຍ ໄດ້ແຕ່ໃບໃຫຍ່ໆຊັ້ນນະເນາະ ແມ່ນບໍ່? ເງິນໂດລາແຮ່ງມັກກວ່ານັ້ນ. ອັນນີ້ແຫຼະ ອາດຕະມາຄິດໄປຄິດມາ ບາງຢ່າງນີ້ມະນຸດເຮົານີ້ມັກເກີນຄວາມເປັນຈິງໄດ໋ແມ່ອອກ ແມ່ນບໍ່? ມັກເກີນຄວາມເປັນຈິງ. ນີ້ເຫັນບໍ່ ຄູ່ມື້ນີ້ມັກສີຫຍັງ ເພິ່ນມັກຫຼາຍ ສີຫຍັງແມ່ອອກ? ຮະ? ເອຫຍັງກະຢ່າ ທາສີພະ ສີເຈົ້າ ສີຫຍັງກະຕາມ ສີຫຍັງເພິ່ນມັກຫຼາຍ? ສີຄຳກັບສີເງິນ ແມ່ນບໍ່? ພະກະສີຫຍັງນະ? ສີຄຳນະ. ອາດຕະມາກະຍັງຄິດເດ້ ພະພຸດທະເຈົ້າກະສີເຫຼືອມມາບໆແນວນີ້ບໍ່? ມາຄິດເບິ່ງ ເພິ່ນເປັນຄົນອິນເດຍ ກັບຄົນກະເປັນຜີຜິວ ກະຢາກອອກຄຳໆຈັກໜ່ອຍ ຢາກເປັນແຂກດຳຈັກໜ່ອຍນະ. ຂາວກະບໍ່ຂາວແທ້ ເພາະອຳທຳພວກແຂກນະ. ໄອ້ຄົນແບບເອີ້ນວ່າ ອີຫຍັງເອີ້ນ ດຳຄຳຫັ້ນນະ ດຳຄຳ. ບໍ່ແມ່ນຂາວແທ້ ບໍ່ແມ່ນຄືຂາວຄົນອາຊີຕາເວັນອອກສຽງໃຕ້ເດ້. ຄົນລາວ ຄົນຫວຽດ ຄົນຈີນ ຫຼືຄົນຍີ່ປຸ່ນນີ້ຊິຂາວ ຂາວກວ່ານະ. ຢາກອອກຄືຄ້າຍໆກັບອັນນິໂກຣຫຍັງຈັກໜ່ອຍແຫຼະ ແຂກນະ. ຜິວພັນເພິ່ນກໍເປັນມະນຸດຄືກັນ ບໍ່ວ່າຕິ ຜູ້ດຽວຍ່າງໄປສີເຫຼືອມມາບໆໄປຕົວະຫັ້ນນະ. ແຕ່ວ່າບັດຄົນເຮົາມາເຮັດ ຍັງມາເຮັດເກີນເນາະ. ພະຍານາກກະຄຳ. ມີຄູບາອົງໜຶ່ງ ລາວມາຢູ່ໃນວັດອາດຕະມາຫວ່າງ 2-3 ປີກ່ອນ ລາວລະມັກສີຄຳ ລາວໄປທາໝົດ ພະຍານາກອົງໃດກໍເປັນຄຳເບິດໃນວັດນະ. ໄປບອກລາວພັດຮ້າຍບັດນີ້ ໂອ້ຍ ກໍເລີຍຢ່ານະ ຢ່າໃຫ້ລາວທາໄປ. ບາດແລ້ວມາເກັບຄືນນຳຫຼັງ ເກັບສີຄືນ ລາວຕາຍແລ້ວ ພັດບໍ່ຍືນລາວກໍໄດ້ ຕາຍແລ້ວ ອາດຕະມາກໍໃຫ້ຊ່າງມາແກ້ ເຮັດເກັບສີຄືນໃໝ່ ເປັນສີພະຍານາກຄືແຕ່ເກົ່ານະ. ເອົ້າ ໜູກໍຄຳ ອັນເພິ່ນແຕ້ມ 12 ລາສີຢູ່ອ້ອມຫົວແຈກນະ ເສືອກໍຄຳ ນາກກໍຄຳ ງົວກໍຄຳ ຊ້າງກໍຊ້າງຄຳ ປາດໂທ້ ແຕ່ອອກເປັນຄຳບໍ່ ມັນມີບໍ່ຕົວະ ຄວາຍຄຳມີບໍ່ ງົວຄຳມີບໍ່ ຍ່າງໄປເຫຼື້ອມມາມາ ຜູ້ທີ່ເຂົາຊິຄ້ອນທຸບເອົາໄປນະ. ນີ້ແຫຼະ ມັນຄືຄວາມມັກຂອງຄົນນີ້ ມັນເຮັດຕາມກິເລດ ທີ່ຄວາມຈິງມັນເກີນຄວາມເປັນຈິງ ບໍ່ແມ່ນເນາະ. ອັນນີ້ຄືກັນ ລາງເທື່ອເຮົາກໍຢາກເຮັດຕາມໃຈເຮົາ ແຕ່ວ່າບໍ່ໄດ້ຄິດເຖິງຫຼັກສິນຫຼັກທຳ. ຕົວຢ່າງຄືເຮັດບຸນດັ່ງທີ່ກ່າວມາແຫຼະ ຄັນບຸນອັນໃດທີ່ກິນເຫຼົ້າເມົາຢາ ບຸນອັນໃດຟ້ອນລຳທຳເພງ ບຸນໃດຫຼິ້ນເບ້ຍເຈຍໄພ້ການພະນັນ ອັນນັ້ນບໍ່ແມ່ນຄຳສອນຂອງພະພຸດທະເຈົ້າ. ຕ້ອງຕີຖອຍຕໍ່ໄປເດີ. ເຮັດບຸນເຮືອນກໍຕາມ ບຸນວັດກໍຢ່າ ຜູ້ຂ້າບໍ່ໄດ້ຂີ້ຖີ່ ລ້ຽງເຂົ້າຜູ້ຂ້າລ້ຽງ ລ້ຽງນ້ຳສົ້ມນ້ຳຫວານ ເຂົ້າປຸ້ນເຂົ້າປຽກຜູ້ຂ້າລ້ຽງ ແຕ່ຜູ້ຂ້າບໍ່ໄດ້ລ້ຽງເຫຼົ້າ ບໍ່ໄດ້ໃຫ້ກິນເບຍ. ຢາກຄຽດກໍຄຽດ ເກີດຊາດໃດບໍ່ມີພີ່ນ້ອງກິນຂີ້ເຫຼົ້າກໍບໍ່ເອົາ. ອາດຕະມາເວົ້າໂລດເດ້ ຢາກຄຽດກໍຄຽດ ເກີດມາແມ່ບໍ່ໄດ້ເອົາເຫຼົ້າປ້ອນດອກນະ ແມ່ນແລ້ວຫວາ? ມີຜູ້ໃດວ່າລູກເກີດໃໝ່ໆ ໃຫ້ມຶງໃຫຍ່ໄວໆ ໃຫ້ຕັບມຶງແຂງແຮງ ເອົາກິນເຫຼົ້າເດີລູກເດີ ຢອດໃສ່ປາກ ມີບໍ່? ບໍ່ມີນະ. ບັດໃຫຍ່ມາຈະໄປຫາກິນເນາະ. ບາງຢ່າງນີ້ຄົນເຮົາກໍຄືບໍ່ສະຫຼາດທໍ່ສັດ ບໍ່ອອກແມ່ນບໍ່? ບາງຢ່າງນີ້ສັດມັນບໍ່ກິນ ແຕ່ຄົນຄືມາກິນ. ແມ່ອອກລອງເບິ່ງເດີ ເອົາເຫຼົ້າກ່ອຍໃສ່ເຂົ້າໃຫ້ໝາກິນເບິ່ງເດີ ມັນຊິກິນບໍ່? ບໍ່ກິນເນາະ. ເອົ້າ ມຶງກໍສະຫຼາດຢູ່ເດ້ບັກໝານີ້ເນາະ ວ່າຫັ້ນນະ. ບັດຄົນເພາະວ່າຕົວເອງສະຫຼາດ ຊະບໍ່ກິນເອົາ ກິນເອົາ. ມັນກໍໜ້າຄິດຢູ່ເດ້ ນະ. ບາດນີ້ອັນຄົນເຮົາຜິດຫວັງໜັກໆ ເຮັດຫຍັງແມ່ອອກ ລາງຄົນຜູກຄໍຕາຍ ຄືບໍ່ເຫັນໝາຄວາຍມັນໄປຫາຊົນກົກໄມ້ຕາຍຈັກເທື່ອເນາະ. ໂອ້ຍ ໝຸດໝັດເມື່ອຍເດ້ ເຮັດແຕ່ນາໃຫ້ເຂົາ ໄປໂດດນ້ຳຕາຍຊະບໍ. ມະນຸດວ່າຕົວເປັນຜູ້ສະຫຼາດ ກໍໄປຜູກຄໍຕາຍ. ໂອ້ ມັນໂງ່ກວ່າຄວາຍຕົວນີ້ ບາງສິ່ງບາງຢ່າງຫັ້ນນະ. ຄິດເບິ່ງນະ. ແມ່ນແລ້ວ ເພາະວ່າຕົວມີປັນຍາ ບາງຢ່າງກໍຄືເຂົາສັດຊື່ກວ່າຄົນໃດ໋ ສັດຊື່ກວ່າຄົນໃດ໋ ສັດຊື່ກວ່າຄົນ. ຄົນເຮົານີ້ແຫຼະມີບັນຫານຳກັນແມ່ນບໍ່? ຜິດຂ້ອງຕ້ອງຖຽງ ຂ້າຕີບີໂບຍກັນ ກໍຄົນນຳກັນນັ້ນແຫຼະນະ. ອີ່ຫຼີ. ງົວຄວາຍບາງເທື່ອມັນຊື່ສັດກວ່າ ໝູໝາຊື່ສັດຢູ່ໃດ໋. ຮອດຍາມມາເຮືອນມັນມາໂລດ ເຫັນບໍ່ຄວາຍນະ ມື້ແລງເຂົ້າແລງເອງ ຮອດບໍ່ໄດ້ໄປໄລ່ເອົາຊ້ຳ. ບັດພໍ່ເຈົ້າເຮືອນ ໂອ້ ໄປນຳອອກມາຊິຖືກ ບໍ່ດີບໍ່ໄດ້ຖືກ ມັນຊິຢັນ ເຫັນບໍ່? ບໍ່ກັບບ້ານກັບເຮືອນແມ່ນບໍ່? ນັ້ນ ມະນຸດນີ້ມັນ ບາງອັນມັນກໍຄືຈັກວ່າແນວໃດ ເປັນຕາຢາກຫົວ ຂຶ້ນໄປຂຶ້ນມາ ບາງອັນບໍ່ດີທໍ່ສັດກໍມີນະ. ສັດບາງຢ່າງກໍສະຫຼາດຢູ່ເດ້ ບາງຢ່າງມະນຸດເຮົາອ້າງວ່າສະຫຼາດ ແນວບໍ່ເປັນຕາກິນກໍກິນເອົາ ກິນເອົາ ແນວບໍ່ເປັນຕາສູບ ສູບເອົາ ສູບເອົາ ຫັ້ນນະ. ກິນຍາກກວ່າສັດ ຢູ່ຍາກກວ່າສັດ ຄົນເຮົາ ເພາະສະຫຼາດໂພດ. ເຂົານັ້ນບໍ່ ກິນຫຍ້າ ມັນກິນແຕ່ຫຍ້າ ມັນກໍໂຕບັກໃຫຍ່ໜຶ່ງ. ພວກເຮົານີ້ກິນໄປທົ່ວທີບທົ່ວແດນເນາະ. ຄັນແມ່ນມີຊີ້ນຊ້າງ ຄືຊິຫາກິນຮອດຊ້າງພຸ້ນລະ ຄູ່ມື້ນີ້ນະ. ກິນໄປໝົດເຮົານະ ນະ. ທີ່ຈິງແລ້ວບໍ່ໄດ້ຈຳເປັນເລີຍ ທ້ອງນ້ອຍໆ ກິນຫຍັງອີ່ມມັນກໍຢູ່ໄດ້. ພໍ່ແມ່ເຮົາແຕ່ກີ້ຍັງບໍ່ຄ່ອຍມີບັນຫາ ແລະກໍອາຍຸຍືນດ້ວຍ ເພາະມັນບໍ່ມີພິດມີໄພ ບໍ່ກິນໄປທົ່ວທີບທົ່ວແດນ. ກິນພໍຢູ່ໄດ້ແລ້ວກໍແລ້ວ. ກິນເຂົ້າກັບປາກັບປົ່ນກັບແຈ່ວຢູ່ໄດ້ແລ້ວກໍແລ້ວ. ຄູ່ມື້ນີ້ ໂອ້ຍ ບໍ່ແລ້ວ ມັນຢາກ ມັນແນວຫຼໍ່ແນວລວງຫຼາຍ. ມັນຫຼາຍແນວຫຼໍ່ ຄືວ່າມັນຫຼົງ ຫຼົງນຳວັດຖຸນະ. ແນວເຂົາເຮັດມາໃໝ່ໆ ງາມໆ ແນວເປັນຕາແຊບຕາກິນ ນັ້ນອັນນີ້ ຫຼົງໄປ. ອັນນີ້ເຮົາຕ້ອງເບກຕົວເອງຫຼາຍໆເດ້. ຄົນເປັນໂລກເປັນໄພຍ້ອນອາຫານນີ້ຫຼາຍ. ເປັນເບົາຫວານ ຄວາມດັນ ຕັ້ງຊົງ ແມ້ແຕ່ໂລກອ້ວນ ດຽວນີ້ນະ. ຍາຄູນີ້ກໍຕ້ອງລະວັງ ອາຍຸ 30-40 ຂຶ້ນໄປເລີ່ມມີໜອກແລ້ວ ແມ່ອອກກໍເອົາແຕ່ຂອງຫວານໆມາໃຫ້ເພິ່ນສັນ ແມ່ອອກກໍເບກແດ່ເດີ ອັນຂອງມາເຄນຍາຄູມີແຕ່ຂອງຫວານ ໃສ່ບາດນັ້ນບໍ່ມີຮອດຂອງກິນ ມີແຕ່ຂະໜົມ. ຍາຄູເປັນແມ່ທໍລະນີບໍ່ດຽວນີ້ຫື? ຍາຄູອ້າຍຈົວບໍ່ແມ່ນເດັກນ້ອຍ ເດັກນ້ອຍກໍບໍ່ໄດ້ກິນເຂົ້າກັບຂະໜົມ ຂອງກິນຫຼິ້ນຊື່ໆ. ອັນນີ້ເອົາຂອງກິນຫຼິ້ນມາໃສ່ບາດ ແມ່ນຫຍັງຫັ້ນນະ? ແມ່ອອກລອງເບິ່ງເດີ ເມືອນີ້ເດີ ເມືອຊື້ຂະໜົມແລ້ວໄປກິນກັບເຂົ້າລອງເບິ່ງເດີ ແລ້ວບໍ່ຫັ້ນ ແລ້ວບໍ່ ແລ້ວບໍ່? ນັ້ນ ພີ່ສັງໃສ່ບາດຍາມມື້ເຊົ້າ ຂ້ອຍມີແຕ່ຂະໜົມຊັ້ນນະ. ສະເລ່ຍເບິ່ງ ສົມມຸດວ່າເຂົ້າໜົມມື້ໜຶ່ງນີ້ ຢູ່ວັດອົບມານີ້ບິນທະບາດເຈັດແປດສາຍ ເຂົ້າໜົມນີ້ມື້ໜຶ່ງເປັນເຂ່ງເລີຍແມ່ອອກ ເອົາມາລວມເປັນເຂ່ງເລີຍ. ຄັນສະເລ່ຍເງິນໃນຫັ້ນໄປຊື້ເຂົ້າ ຊື້ອາຫານ ມັນຊິໄດ້ໜ້ອຍບໍ່ເຈົ້າວ່າ? ຊື້ຊີ້ນແຫ້ງ ຊື້ໄຂ່ຕົ້ມ ຊື້ອີ່ຫຍັງ ເອົາມາຫໍ່ໃສ່ບາດນະ ກຸ້ມເຊົ້າກຸ້ມເພນ. ອັນນີ້ອາຫານນີ້ບໍ່ພໍ ຈົນໃຫ້ແມ່ຄົວໄປຊື້ມາລົງ ເພາະວ່າພະເນນ 70-80 ຢູ່ອົບມານະ ໄດ້ຊື້ອອກຕະຫຼາດເກືອບຄູ່ມື້. ຄັນແມ່ນອາຫານສະເລ່ຍເລື່ອງຊື້ຂະໜົມນະ ເອົາໃສ່ບາດເຈັດແປດສາຍແຕ່ລະມື້ນັ້ນເຫຼືອ ແລະແມ່ອອກກໍບໍ່ຄ່ອຍລົງວັດ ບໍ່ລົງຈັງຫັນຈັງເພນນະ ພັດເອົາແຕ່ຂະໜົມຝາກໄປໃຫ້ຍາຄູ. ໃສ່ຢູ່ເຂົ້າຫຼາຍ ເຫຼືອເຂົ້ານະກິນນະ ເຂົ້າບາດ ມັນຫາກບໍ່ມີແນວກິນກັບເຂົ້າ ມີແຕ່ຂະໜົມ. ອາດຕະມາໄປເທດຫຼາຍປີກັບພໍ່ທ່ານງອນເຮົານີ້ ເວົ້າເລື່ອງນີ້ເວົ້າລະອຽດ. ດຽວນີ້ວັດໃຫຍ່ສຳບາຍແລ້ວ ວັດໄຊຍະພູມ ຈັກແຫຼະ ວັດອື່ນກໍບໍ່ຮູ້ ແຕ່ວ່າໃນເມືອງດຽວນີ້ກໍປ່ຽນໄປຫຼາຍແລ້ວ ເກືອບບໍ່ມີຂະໜົມເລີຍດຽວນີ້. ເຂົາເຈົ້າຊື້ອາຫານໃຫ້ເປັນຫໍ່ເປັນຫໍ່ ແກ່ລໍ້ນ້ອຍ ລໍ້ເຂົາໄປຊື້ໃນຮ້ານນະ ລໍ້ນະ ເຂົາລໍ້ຊຸບເປີມາເກັດນະ ເຂົາເຈົ້າຊື້ໃຫ້ລໍ້ສອງຕີນນະ ເຕັມຄູ່ມື້ເລີຍ. ຂະໜົມນີ້ມີໜ້ອຍ ບໍ່ພໍ 10 ກ້ອນ ແຕ່ຂອງກິນນີ້ເອົາມາແບ່ງເຊົ້າແບ່ງເພນກຸ້ມ ແຕ່ລະສາຍ. ປາດໂທ້ ຫຼາຍປີເທດມານີ້ ອາດຕະມາກໍເວົ້າແຈ້ງໆຊີ້ແຫຼະ ເຂົາເຈົ້າຈັ່ງເຂົ້າໃຈ ຈົນເຖິງຂັ້ນວ່າຊຸມເຈົ້າມາລອງແກະຂະໜົມກິນເບິ່ງດູກັບເຂົ້າ ວ່າຊັ້ນ. ໄຂ່ໄກ່ໜ່ວຍໜຶ່ງບໍ່ມີ ກໍຍັງເອົາກິນກັບເຂົ້າແລ້ວຍ້ອນໃດ ແມ່ນບໍ່? ກິນປະຢັດແດ່ກໍພໍຢູ່ຢູ່ໃດ. ຄັນໃສ່ກໍໃສ່ຂະໜົມພື້ນບ້ານເຮົາໄຄໃດ ເຂົ້າຕົ້ມບໍ ເຂົ້າໜົມຜັດ ເຂົ້າໜົມຫຍັງ ຂະໜົມໝົກນີ້ກໍຍັງໄຄມີວິຕາມິນໃດ. ອັນນີ້ຢ່າລືມວ່າມັນເປັນທາດແປ້ງ ນ້ຳຕານ ສີສັງເຄາະ ກິ່ນສັງເຄາະ ແລະ ສານກັນບູດດ້ວຍ. ວິຕາມິນໜ້ອຍທີ່ສຸດ. ອາດຕະມາໄປມາເລເຊຍນີ້ ເຂົາເວົ້າອາຫານຂົບຄ້ຽວນີ້ ເຄື່ອງດື່ມນີ້ ພວກນ້ຳເປັບຊີ ມິຣິນດານີ້ ເຂົາເວົ້າເປັນຕາໜ່າຍເດ້. ເຂົາເວົ້າວ່າອາຫານຂີ້ເຫຍື້ອ ເຂົາວ່າ. ເປັນຫຍັງເຂົາເຈົ້າວ່າອາຫານຂີ້ເຫຍື້ອ? ຄືອາຫານຊຸມນີ້ບໍ່ມີຄຸນນະພາບ ບໍ່ມີວິຕາມິນ ໂປຣຕີນ ສານອາຫານອີ່ຫຍັງຫຼາຍ ມີແຕ່ທາດນ້ຳຕານ ທາດແປ້ງຫຼາຍທີ່ສຸດໃນຫັ້ນນະ. ຈັ່ງຊັ້ນເຂົາຈຶ່ງວ່າອາຫານຂີ້ເຫຍື້ອ ອາຫານກິນຫຼິ້ນ ກິນເສດ ກິນເລີຍ ອາຫານທີ່ບໍ່ຈຳເປັນແກ່ການດຳລົງຊີວິດ. ພວກອາຫານຫ້າໝູ່ ມີທາດຊີບ ວິຕາມິນ ໂປຣຕີນທັງຫຼາຍ ຢູ່ໃນຊີ້ນ ໃນປາ ໃນຜັກ ອັນນັ້ນຈຳເປັນ. ອັນນີ້ບໍ່ແມ່ນ. ອ້າວ ມັນຊິບໍ່ຂາດສານອາຫານ ຂາດນ້ຳຕານບໍ່? ໃນເຂົ້າກໍນ້ຳຕານມັນສູງໆຢູ່ແລ້ວ. ພໍ່ແມ່ເຮົາແຕ່ກີ້ ຍາມມີບຸນຈັ່ງໄດ້ກິນເຂົ້າໜົມ, ພໍ່ແມ່ເຮັດເຂົ້າໜົມໝົກ ເຮັດເຂົ້າໜົມຈືນ ເຂົ້າໜົມຫຍັງນະ ໄດ້ກິນນ້ຳອ້ອຍນ້ຳຕານຍາມມີບຸນ. ເອົາ ຍາມບໍ່ມີບຸນບໍ່ໄດ້ກິນ ຄືບໍ່ຂາດ? ໃນເຂົ້າໜຽວນັ້ນນ້ຳຕານບັກສູງໆເລີຍ. ໝາກໄມ້ຕ່າງໆ ໝາກມີ້ ໝາກມ່ວງ ມີນ້ຳຕານເບິດ, ໝາກກ້ວຍສຸກມີນ້ຳຕານເບິດ, ຈຶ່ງບໍ່ຢ້ານຂາດທາດນ້ຳຕານ. ບາດນີ້ເຮົານີ້ ປາດຕິໂທ ນີ້ ບັກຫຼາຍໆເລີຍນີ້ ເດ້ ກາເຟນີ້ ໄປລອງກິນກາເຟສົດເບິ່ງດູ ນ້ອງເຄືອເຂົາຫໍ່ຂົມໆຫັ້ນນະ, ບາດເອົານ້ຳຕານໃສ່ຈົນບໍ່ຂົມເລີຍເດ້. ກະໂອລ້ຽງເຍືອກໜຶ່ງນີ້ ນ້ຳຕານເຄິ່ງເຍືອກເລີຍ ໝາຍວ່າເທລົງໂລໜຶ່ງເລີຍກໍໄດ້ໃນຫັ້ນນະ ຈັ່ງຫວານເດ້ ເພື່ອຊິໄປໃສ່ນ້ຳກ້ອນໃຫ້ມັນຈາງເດ້. ແຕ່ຢ່າລືມວ່ານ້ຳກ້ອນລົງໃຫ້ມັນຈາງ ນ້ຳຕານບໍ່ໄດ້ເບິດໃດ ມັນຈາງຊື່ໆໃດ ນ້ຳຕານຍັງເຕັມໆຢູ່ນະ. ໃນບ່ວງໜຶ່ງ ກາເຟມີຢູ່ສີ່ບ່ວງ ໃນຊອງໜຶ່ງ ກາເຟມີຢູ່ສີ່ບ່ວງນ້ອຍ ໃນຊອງໜຶ່ງນະ ໄດ ກາເຟມີບ່ວງດຽວ ນ້ຳຕານມີສີ່ບ່ວງກາເຟນະ. ບັດນີ້ເຂົາໃຫ້ກິນມື້ໜຶ່ງບໍ່ເກີນຫົກບ່ວງ. ຖ້າເຂົາກິນສອງຊອງ ຈັກບ່ວງລະ? ໄລ່ເອົາທີ່ແປດບ່ວງ. ຖ້າກິນສາມຊອງເດ 12 ບ່ວງ ເກີນຄວາມຕ້ອງການຂອງຮ່າງກາຍແລ້ວ. ແລ້ວມັນຊິເອົາໄປເກັບໄວ້ໃສບາດນະ? ແລ້ວມັນກໍຂັບອອກ ຕັບອ່ອນບໍ່ທຳງານ ກໍກາຍເປັນເບົາຫວານ. ມັນກໍຂັບອອກທາງປັດສະວະ. ນີ້ເຫັນບໍ່? ອັນຕະລາຍເດ້. ຈັ່ງຊັ້ນພະເຮົາລະວັງເດີ ຄັນຊິອາຍຸແກ່ຂຶ້ນໄປແລ້ວ ທາດໄຟເຮົາອ່ອນເດີ ຈະໄປຫາກິນຫວານໄດ້ ອ້ວນຂຶ້ນ ອ້ວນຂຶ້ນ ຕັ້ງຊົງເບົາຫວານຂຶ້ນແລ້ວ ຍາຄູກໍໄດ້. ໂອ້ຍ ບໍ່ໄດ້ ບໍ່ໄດ້ ອັນຕະລາຍເນາະ. ທະນຸຖະໜອມໄວ້ແດ່. ດຽວນີ້ຍາຄູກໍອາຍຸບໍ່ທັນເຖິງເກນ ກໍເລີ່ມມີໂລກແລ້ວ 30 40 ຂຶ້ນໄປ. ແມ່ອອກເອົາຂອງຫວານມາເມົາໂພດ. ຄັນໄປຫາຍາຄູ ໂອວັນຕິນ ກາເຟ ໄປຫັກມານຳດອກ ອັນນະ ນົມໃນນັ້ນ ນົມໃນນີ້ນະ ເອົາແນວອື່ນກໍໄດ້ ແນວນະ ແນວຄົບແນວສັນ ແນວອື່ນ ເຄື່ອງໃຊ້ໄມ້ສອຍແນວອື່ນ ຫຼືບໍ່ຈຳເປັນກໍຢ່າເອົາມາເລື້ອຍ ເພາະວ່າເພິ່ນຊິ ແມ່ອອກໄປໃຫ້ສະໜອງສັດທາ ສັນໃຫ້ຂ້ານ້ອຍແດ່ຍາຄູ ເພາະວ່າ ໂຢ ສັນຫຼາຍເທື່ອມັນກໍນ້ຳຕານໂຮມເລີຍເນາະ. ອ້າວ ບໍ່ແມ່ນຕິຂອງທ່ານ ແມ່ເວົ້າໃຫ້ເຂົ້າໃຈເດີ ນີ້ເດີ ເວົ້າໃຫ້ເຂົ້າໃຈ ເວົ້າໃຫ້ເກີດປັນຍານະ. ແຕ່ແນວເຊື່ອຖືງົມງາຍອື່ນໆ ຖືຜີຖືນັ້ນຖືນີ້ ຕີຖອຍເດ້ແມ່ອອກເດີ. ດຽວນີ້ແຮ່ງຂ່າວລືທັງພຸ້ນ ຂ່າວລືທັງພີ້ ຈັກໜ້ອຍພະຍານາກ ຈັກໜ້ອຍພະຍາເວດສຸວັນ ໄປແລ້ວແມ່ອອກກໍໄດ້. ຈັກແມ່ນຜີສັງເນາະ. ຕົວຢ່າງດຽວນີ້ເຫີພະຍານາກ ນາກກໍນາກຊີເມັນມາປັ້ນເອົານີ້ນະ ແຕ່ພໍ່ແຕ່ແມ່ເຮົາກໍເຮັດຢູ່ນຳຂັ້ນໄດສິມ ຢູ່ນຳແຂນນາງ ນຳຂັ້ນໄດຫໍແຈກນາງ ນາກອ້າປາກສຳງາບສິງີບ. ແຕ່ກີ້ຄືບໍ່ມີໃຜໄປໄຫວ້ ຢູ່ວັດໃຫຍ່ກໍຫຼາຍ ຂັ້ນໄດເບິ່ງເດີ ຈັກທິດນີ້ ຫໍແຈກນີ້ ທາງຕາເວັນອອກສອງ ທາງໃຕ້ສອງ ທາງຕາເວັນຕົກສອງ ໂອ້ ສອງ ແຕ່ລະຂະໜາດ ບາດນີ້ເບິ່ງຈັກປ່ອງ ສອງ ສີ່ ຫົກ ຫົກປ່ອງ ຫົກປ່ອງ ປ່ອງລະສອງໂຕ ມີຈັກໂຕ? ຫົກສອງ 12 ຢູ່ສິມກະສອງ ຢູ່ຫໍພໍ່ຕື້ ອົງຕື້ກະສອງ ຢູ່ຫໍຍາທ່ານອາດກະສອງ. ໂອ້ ມັນຫຼາຍຢູ່ ໄປເລືອກໄຫວ້ເອົາເດີ ໃຜໄດ້ໂຕໃດ ມັກໂຕໃດ ບໍ່ເຫັນໄຫວ້ນີ້ແຫຼະ. ຮູບພະຍານາກນະ ດຽວນີ້ບັດໄປຫາໄຫວ້ ໂອ້ ສະແດງວ່າຄົນຄຸມື້ນີ້ເກັ່ງກວ່າແຕ່ກີ້ເນາະ. ພໍ່ແມ່ເຮົາແຕ່ກີ້ບໍ່ສະຫຼາດ ຊັ້ນເຮັດມາແລ້ວບໍ່ໄຫວ້ ນະ ມັນຫຼົງແຫຼະ ເຫັນບໍ່? ມັນຫຼົງເດ້ນະ. ແຕ່ກີ້ພະຍານາກ ພະຍາຍັກ ແຕ່ກີ້ຢູ່ວັດມີໄຊ ວຽງຈັນ ໂຕບັກໃຫຍ່ ຖືກະບອງຢືນເທີເລີຢູ່ ບໍ່ມີໃຜໄປໄຫວ້. ຢູ່ວັດໃດອີກ? ມີວັດໜຶ່ງກໍໃຫຍ່ ຢູ່ກາງວັດ ຢືນເທີເລີ ຖືໄມ້ກະບອງ ກໍບໍ່ມີໃຜໄປໄຫວ້. ຄູ່ມື້ໄປເຮັດຂຶ້ນມາໄຫວ້ ແມ່ນອີຫຍັງອີກ ໄຫວ້ຮອດຍັກ. ເອົາແລ້ວ ມັນຫຼົງທີບຫຼົງແດນໄປແລ້ວ. ອັນນັ້ນບໍ່ແມ່ນເດີ ຢ່າໄປຫຼົງ. ເຮົາເປັນຊາວພຸດ ພະພິຄະເນດ ພະຫົວຊ້າງນັ້ນນີ້ ເປັນຂອງຮິນດູ ເປັນຂອງສາສະໜາພຣາມ, ພະພົມເປັນຂອງສາສະໜາພາມ. ເຮົາຊາວພຸດຢ່າໄປໄຫວ້. ດັ່ງນັ້ນເຮົາຊາວພຸດມີທີ່ເພິ່ງອັນສູງສຸດຄືພະພຸດ, ພະທຳ, ພະສົງ ພໍແລ້ວ. ຢູ່ເຮືອນກໍໄຫວ້ ຢູ່ວັດກໍໄຫວ້ ດີແລ້ວ. ຜີກໍປົບເອງ ເຂົາເຈົ້າໄຫວ້ຄູ່ມື້ນະ. ໄຫວ້ຢູ່ບໍ່ ກ່ອນນອນແມ່ນໄຫວ້ພະນະ ໄຫວ້ຢູ່ບໍ່? ຫຼືແຕ່ໄຫວ້ແຕ່ອັນນີ້? ໜຶ່ງກໍໄຫວ້ແຕ່ອັນນີ້ແຫຼະ ເຂ່ຍ, ສອງມາກໍໄຫວ້ໂທລະທັດ ພະແກ້ວພຸ້ນນະ ໄຫວ້ພະແກ້ວ ຫຼັບຄາເລີຍບາງຄົນ. ຜູ້ເຖົ້າເພິ່ນກໍສະຫຼາດໄດ໋ເດ ຫາຫຍັງມາໃຫ້ເບິ່ງແດ່ກໍສູ ເພາະວ່າເບິ່ງລຳອັນນັ້ນ ເບິ່ງໝໍລຳອັນນີ້ ເພິ່ນກໍໄດ້ເບິ່ງ ລືມຮອດເກັບດອກໄມ້ ລືມຮອດບູຊາພະວັນສິນແນ່. ແຕ່ບູຊາຢູ່ເຮືອນ ຢ່າໄປໄຕ້ທຽນເດີ ຢ້ານໄຟໄໝ້ເຮືອນນະ. ມີຫຼາຍເຮືອນເດ້ ຫຼາຍວັດກໍໄຫວ້ ກໍໄໝ້ຄືກັນ ຫົວແຈກຸຕິຍາຄູ ເພິ່ນໄຕ້ທຽນລືມນະ. ບໍ່ຕ້ອງໄຕ້ກໍໄດ້ ໄຫວ້ທຳມະດາກໍໄດ້ນະ. ນີ້ ຄັນແນວໃຫ້ໄຫວ້ ໃຫ້ລະນຶກເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ ເຮົາກໍບໍ່ໄປຫວັ່ນໄຫວ ໃຜຊິມີຂ່າວລືຊິໃດ ເຮົາກໍບໍ່ຫວັ່ນໄຫວ ເຮົາກໍບໍ່ໄປ ເພາະທີ່ເພິ່ງສູງສຸດໃນໂລກນີ້ ບໍ່ມີອັນໃດທໍ່ພະພຸດ ພະທຳ ພະສົງ ພະລັດຕະນະໄຕສູງສຸດແລ້ວ. ເຮົາກໍບໍ່ງົມງາຍ ໃຜຢາກຊ່າຢາກລືຫຍັງກໍຢ່າ ບໍ່ ຂ້ອຍມີຂອງດີພໍແຮງ. ຄັນເຂົາຖາມມີແລ້ວບໍ່ຂອງດີ ເຈົ້າມີແລ້ວ. ແມ່ນຫຍັງ? ພະພຸດ ພະທຳ ພະສົງ. ຢູ່ໃນໃສ? ນີ້ ຢູ່ໃນໃຈ. ຈົບ. ໄຫວ້ກໍໄດ້ ອະລະຫັງ ສຳມາສຳພຸດໂທ ພະຄະວາ ໄດ້. ຂ້ອຍບໍ່ໄດ້ໄຫວ້ຜີ ຂ້ອຍໄຫວ້ພະພຸດທະເຈົ້າ ຂ້ອຍພະທຳພະສົງ ສຳບາຍເລີຍ ແມ່ນບໍ່? ຜີກໍຫຼຸດອອກເບິດເລີຍ ແນ່ ສຳບາຍ. ເຮົາເຂົ້າເຖິງອີ່ຫຼີ ເຮົາໄດ້ທີ່ເພິ່ງໄດ້ໝອກໄດ້ ໝັ້ນຄົງອີ່ຫຼີໃດ໋ ມັນບໍ່ຫວັ່ນໄຫວນະ. ຄັນເຫັນເຂົາໄປຢູ່ກໍຍັງມີແຕ່ອີ່ຕົນເທົ່ານັ້ນແຫຼະ ໂອ້ຍ ຍັງງົມງາຍຢູ່ເນາະ ອີ່ຕົນເດ້ນະ. ບໍ່ໄດ້ຊິຮູ້ເມື່ອເດ້ ມາຫຼົງແທ້ເດ້ນະ ຄິດແຕ່ໃນສົງສານນະ ເຫັນແລ້ວກໍສົງສານ. ໂອ້ຍ ຊິຖືກເຂົາຫຼອກອີກແລ້ວເນາະ ໄປເສຍເງິນເສຍຄຳບັກຫຼາຍໆ ໂອ້ຍ ກັງກ້ອງກັງໂກນຳຫຼັງວ່າຊັ້ນຊະ. ກໍແມ່ນອີ່ຫຼີນະ ແມ່ນແທ້ໆນະ. ເຂົາກໍໄປເຮັດພິທີແລ້ວ ເຂົາຍັງເຈົ້າເຊື່ອເດ້ ຕັ້ງແຕ່ເຂົ້າປະຕູວັດປະຕູເຮືອນ ເຂົາບູຊາອັນນັ້ນເດີ ບູຊາອັນນີ້ເດີ ອັນນີ້ດີຈັ່ງຊັ້ນ ດີຈັ່ງຊີ້ ໂຕກໍຢາກໄດ້ຂອງດີກໍເອົາແລ້ວບາດນີ້ ຕົກເປັນລູກຄ້າເຂົາບໍ່ຮູ້ເມື່ອ ເຂົາດັກມາແຕ່ປະຕູເຮືອນພຸ້ນ ປະຕູວັດພຸ້ນ ມີແຕ່ແນວຂາຍ ມີແຕ່ແນວບູຊາເບິດ ເຂົ້າໄປຫັ້ນນະ. ຫັ້ນ ເຫັນບໍ່? ຄັກປານຫຍັງ ເຂົາພັດເວົ້າຄືໃດ ຈັ່ງຊັ້ນຈັ່ງຊີ້ ເຈົ້ານັ້ນເຈົ້ານີ້ ຂອງເຂົາຮຽນມາພໍແຮງວິຊາອັນນັ້ນນະ ເຮັດແນວຊິຫວ່ານລ້ອມອ້ອມໃຈເຈົ້າໃຫ້ຫຼົງນະ. ນີ້ ເຫັນບໍ່? ເຮົາໄດ້ຍິນຂ່າວເລື້ອຍໆ ແມ່ນບໍ່? ດັງໆແດ່ ຈັກໜ້ອຍຖືກຈັບແລ້ວ ເຫັນບໍ່? ອອກໂທລະທັດນະຫັ້ນ ອາຈານນັ້ນ ບ້ານເພິ່ນເມືອງທ່ານ ໄປກິນຮອດຂີ້ໄຄລາວ ກິນຮອດນ້ຳມູກນ້ຳລາຍ. ແມ່ນແລ້ວ ຕຳຫຼວດກໍມາຫາມໄປເລີຍ ລາວເປັນລືສີ ຄົນໄປສັດທານກິນຮອດຂີ້ໄຄລາວ ກິນຮອດນ້ຳມູກນ້ຳລາຍລາວ ເບິ່ງດູ ປາດໂທ້ ນັ້ນ ໃນນັ້ນກໍມີບາງກວ່າ ບາດນັ້ນຍັງມີຄົນໄປເຊື່ອເດ້ຫັ້ນນະ ຈົນຕຳຫຼວດເຂົາຈັບໄປຈັ່ງແລ້ວ ນັ້ນ ບັດຄືບໍ່ອອກແຕ່ຄຸກຊັ້ນນະ ອອກສະແດງລິດອອກເລີຍຊັ້ນນະ ຕຳຫຼວດຈັບໄປ ນັ້ນ ອັນນີ້ແຫຼະເຮົາຊິເຫັນໄດ້ ເຂົາບໍ່ໄດ້ຢ້ານບາບເດ້ ມັນບໍ່ຖືກເນາະ ມັນພາຄົນຫຼົງ ງ່າຍ ເຂົາກໍເອົາຈັບເພິ່ນໄປຊະລະບໍ ໃນນັ້ນແຫຼະ. ເຮັດລັດທິແປກໆ ແນວບໍ່ເຄີຍມີ ເຮົາກໍຊິເຫັນໄປເລື້ອຍໆນະ. ສົມຄວນແກ່ເວລາເນາະ ຍາທ່ານເວົ້າສູ່ຟັງກະຍືດຍາວເຂົ້າໄກ ກະຂໍຍຸຕິພຽງເທົ່ານີ້ ເພື່ອຊິເມືອຮອດວັດກໍຄ່ຳມືດເດ້ນີ້ນະ. ຈຶ່ງຂໍຍຸຕິໄວ້ກ່ອນເນາະ. ຫຼືມີຫຍັງຢາກຖາມບໍ່ ພໍ່ອອກແມ່ອອກ? ຮະ? ມີຫຍັງຢາກຖາມບໍ່? ບໍ່ມີ. ຮະ? ເກີດແນ່ນອນ. ຄັນມີເຫດໃດ໋ ມີເຫດປັດໄຈໃຫ້ເກີດ ເກີດ. ມີຫຍັງ? ຕັນຫາ. ຄັນມີຕັນຫາຄືຄວາມຢາກ ເກີດອີກ. ເອີ້ນວ່າກິເລດເປັນເຊື້ອເປັນຢາງ ຍັງເກີດອີກເນາະ. ມີແນ່ນອນ. ນະລົກມີ ສະຫວັນມີເນາະ. ນະລົກມີ ເປດ ຜີເຜດມີ ສັດເດຍລະສານນີ້ ທີ່ບໍ່ແມ່ນຄົນເຮົາ ມົດໂຕແດງ ໝູ ໝາ ເປັດ ໄກ່ ງົວ ຄວາຍ ສັດນ້ຳ ສັດບົກ ອັນນີ້ເອີ້ນວ່າສັດເດຍລະສານ. ອັນນີ້ອະບາຍເບິດເດ້. ພະຍານາກນີ້ ສັດເດີ ແມ່ອອກເດີ ບໍ່ແມ່ນຄົນ ບໍ່ແມ່ນເທວະດາເດີ. ສັດເດຍລະສານໃດ໋ ນີ້ເຮົາເປັນມະນຸດໄປໄຫວ້ສັດ ກໍມັນບໍ່ຄວນແລ້ວ ຕົວເອງພູມສູງກວ່າ ພໍ່ແມ່ພຸ້ນສູງກວ່າອີກ ນັ້ນ ພະສົງອົງຄະເຈົ້າ ຄົນນຳກັນນີ້ ຄຸນນະທຳສູງກວ່າ ບຸນສູງກວ່າ ເຂົາບໍ່ມີໂອກາດໄດ້ບັນລຸທຳ ເຂົາບໍ່ມີໂອກາດໄດ້ບວດ ເພາະເຂົາເປັນສັດ. ພະຍານາກເປັນພະຍາແຫ່ງງູ ເຂົ້າໃຈບໍ່? ຕະກູນງູ ແໝ ເຫັນບໍ່ ມີເກັດນະ ກໍງູ ເຮີ້ຍ ງູມີລິດນັ້ນນະ ພັດຊິແມ່ນຄົນແນວໃດ? ເຂົາມີລິດເດ້ ບາງພວກເຂົາມີລິດເດ້ ແປງກາຍເປັນມະນຸດເປັນຫຍັງໄດ້ເນາະ ດົນບັນດານບາງສິ່ງບາງຢ່າງໄດ້ ແຕ່ວ່າເຂົາກໍຍັງເປັນສັດເດຍລະສານຄືເກົ່າ ເປັນອະບາຍທີ່ຕ່ຳກວ່າມະນຸດ ທີ່ໄດ້ຮັບທຸກເພາະຜົນກຳຢ່າງໃດຢ່າງໜຶ່ງ ຈຶ່ງໄປເກີດເປັນນາກ. ນາກກິນປາກໍແມ່ນຄືກັນ ສັດເດຍລະສານ ນາກ ພະຍານາກກໍແມ່ນສັດຄືກັນ ເຫັນບໍ່? ງູກໍແມ່ນ ຂີ້ເຂັບແມງງອດແມ່ນເບິດນະ. ຈັ່ງຊັ້ນ ເທວະດາມີຫົກຊັ້ນ ພະພົມມີ 16 ຊັ້ນ ລວມແລ້ວ 31 ພົບພູມມີຈິງ. ພະພຸດທະເຈົ້າສອນໃນພະໄຕປິດົກມີ ການທໍລະມານໃນນະລົກຕ່າງໆ ຍົມພິບານເອົາໄປສອບສວນອີ່ຫຍັງ ມີເບິດໃນເປຕະວັດຖຸ ໄປເບິ່ງ ເຜດຕ່າງໆ ສັດນະລົກຕ່າງໆ ເປັນແນວໃດ ມີຮັບຄວາມທຸກແນວໃດ ພະພຸດທະເຈົ້າສອນໄວ້ມີເບິດ. ເຮົາຕ້ອງເຊື່ອພະພຸດທະເຈົ້າ ພໍ່ແມ່ອອກ ເຖິງເຮົາບໍ່ເຫັນ ເຮົາມີຫູແກ້ວຕາທິບ ເຮົາມີແຕ່ຕາເນື້ອຕາໜັງ ບໍ່ຕ້ອງເວົ້າໄກ. ຝຣັ່ງມັນຢູ່ບ້ານໃດເມືອງໃດ ເປັນຫຍັງມັນຈັ່ງຮູ້ບໍ່ຄຳຢູ່ນີ້? ຮະ? ມັນຢູ່ໃຕ້ດິນບັກເລິກໆ ເປັນຫຍັງເຂົາຈັ່ງຮູ້? ເຂົາມີເຄື່ອງຢາມ ເຂົາມີເຄື່ອງຢາມວ່າອັນໃດຄຳ ມີຄຳຢູ່ພື້ນດິນ ເຂົາມີ. ເຮົາມັນບໍ່ມີ ຊິເວົ້າຫຍັງແຕ່ຕາທິບ ແມ່ນບໍ່? ຂະໜາດນີ້ນະ ເປີດໂທລະທັດແຕັບ ຍັງມີຮູບມາແຫຼະ ມັນມາທາງໃດຊັ້ນນະ? ນີ້ ເຮົາກໍຍັງງຶດຢູ່ເດ້ຫັ້ນນະ ເປີດວິທະຍຸບໍ່ມີສຽງເພງ ສຽງຄົນເວົ້າ ມັນມາແນວໃດນະ ເຫັນບໍ່? ບັດໂລກທິບ ໂລກຈິດ ໂລກວິນຍານ ແຮງຍາກ. ຈັ່ງຊັ້ນ ແມ່ນວິທະຍາສາດຊິເກັ່ງປານໃດ ກໍຈັບຈິດຈັບວິນຍານບໍ່ໄດ້ ແມ່ນບໍ່? ແຕ່ຜູ້ມີຫູແກ້ວຕາທິບ ມີຊານ ມີອະພິນຍາ ເຫັນໄດ້ ເພິ່ນເຫັນນະລົກ ເຫັນສະຫວັນ. ແຕ່ວ່າຄັນເຮົາບໍ່ເຫັນ ເຮົາຊິໄດ້ໃດ ເຮົາເຊື່ອໃຜ? ພະພຸດທະເຈົ້າ. ເພາະພະພຸດທະເຈົ້າເພິ່ນບໍ່ໄດ້ຕົວະ ເພິ່ນບໍ່ຕົວະເດັດຂາດ. ສິ່ງທີ່ພະອົງຊົງຕັດ ຄຳໃດເປັນຄຳນັ້ນ ບໍ່ມີຜິດພາດແມ່ນແຕ່ຄຳດຽວ. ເພິ່ນບໍ່ແມ່ນຊິໄປສ້າງເລື່ອງນະລົກອະບາຍມາຂູ່ໃຫ້ຄົນຢ້ານ, ບໍ່ແມ່ນແຕ່ງເລື່ອງນິທານສະຫວັນຢາກໃຫ້ຄົນເຮັດບຸນ. ສິ່ງທີ່ພະອົງຊົງຕັດອັນໃດເປັນຄວາມຈິງທຸກປະການ. ຈັ່ງຊັ້ນ ເອົາ ຄັນເຂົາຖາມວ່າ ເຈົ້າພິສູດໄດ້ບໍ່? ຂ້ອຍພິສູດບໍ່ໄດ້. ຂ້ອຍບໍ່ມີຕາທິບຄືເພິ່ນ. ເຈົ້າຄືເຊື່ອ? ຂ້ອຍເຊື່ອຕາມພະພຸດທະເຈົ້າສອນ. ຈົບ. ເຊື່ອພໍ່ຂ້ອຍ. ໂຕເປັນຊາວພຸດນັບຖືສາສະໜາເພິ່ນ ບໍ່ເຊື່ອເພິ່ນ ຈະໄປເຊື່ອໃຜບາດນີ້ນະ? ຕັດບັນຫາໄປເລີຍ. ເອີ້ນວ່າ ຕະຖາຄະຕະໂພທິສັດຖາ ເຊື່ອປັນຍາການຕັດສະຮູ້ຂອງພະພຸດທະເຈົ້າ. ຈົບ. ເຫັນບໍ່? ນີ້ ຄວາມເຊື່ອໝັ້ນສັດທາໂຕນີ້ມັນຈະຕັ້ງໝັ້ນບໍ່ຫວັ່ນໄຫວ. ຄັນເຮົາບໍ່ຫວັ່ນໄຫວ ນີ້ແຫຼະ ເຮົາຊິບໍ່ງົມງາຍ. ເຫັນບໍ່? ເຮົາເຊື່ອພະພຸດທະເຈົ້າເດ້. ສາສະໜາອື່ນມາເວົ້າລັດທິອື່ນ ບໍ່ມີອັນໃດປະເສີດເທົ່າພະພຸດທະເຈົ້າແລ້ວ. ຄັນຄຳສອນນັ້ນເຂົ້າກັນໄດ້ ໃຊ້ໄດ້. ຄັນຄຳສອນນັ້ນຂັດແຍ່ງກັບຄຳສອນພະພຸດທະເຈົ້າ ບໍ່ແມ່ນ ບໍ່ເອົາ. ງົມງາຍ ຫຼົງໄຫຼ ມົວເມົາ. ມີຜູ້ເວົ້າ ຜູ້ສະຫຼາດເວົ້າກວ່າ ໂອ້ຍ ກິນເຫຼົ້າຄົບງັນ ແມ່ນບໍ່ແລ ພະພຸດທະເຈົ້າສອນ 84,000 ຂັນ. ບໍ່ແມ່ນແລ້ວນະ. ຊິແມ່ນຫົວເຖົ້າຫົວຫງອກດອກໂພນ ຊິເປັນນາຍພົນນາຍພັນນາຍົກມາເວົ້າກໍຢ່າ ບໍ່ຖືກແລ້ວອັນນັ້ນ. ເຖິງຖຽງເພິ່ນບໍ່ແພ້ກໍບໍ່ຖຽງ. ແຕ່ຂ້ອຍບໍ່ເຊື່ອຕາມເຈົ້າ. ເຈົ້າເວົ້າຜິດແລ້ວນະ. ຊິແມ່ນຍາຄູຍາທ່ານມາເວົ້າກໍຢ່າ ຍາຄູຍາທ່ານຜູ້ນັ້ນກໍເວົ້າຜິດແລ້ວ. ເພິ່ນຊິມີໂວຫານ ມີຫຍັງມາເວົ້າໃຫ້ເໜືອກວ່າ ມາຂົ່ມມາຂູ່ ເຮົາກໍບໍ່ຖຽງເພິ່ນຊະ. ແຕ່ວ່າບໍ່ແມ່ນ ບໍ່ເອົານຳ. ນະ. ຂ້ອຍສຶກສາທຳມະພຸດທະເຈົ້ານີ້ ພີ້ຂອງແທ້ ຂ້ອຍເຊື່ອຕາມພະພຸດທະເຈົ້າ. ເຈົ້າບໍ່ແມ່ນພະພຸດທະເຈົ້າ ເວົ້າໄປທົ່ວທີບທົ່ວແດນ. ຢາກເວົ້າກໍເວົ້າ ຢາກຈະຖຽງເອົາຊະນະກໍຈະຊະນະຊະ. ຂ້ອຍບໍ່ຖຽງນຳເຈົ້າ ແຕ່ວ່າມັນບໍ່ຖືກແລ້ວນະ. ຄືໄປຖຽງຄົນຂີ້ເຫຼົ້າແຫຼະແມ່ນບໍ່? ໂອ້ ມັນບໍ່ໄດ້ຖຽງ ມັນຊິຕີຫົວພຸ້ນແຫຼ້ວ. ບໍ່ຖຽງດີກວ່າ ບໍ່ຢາກເວົ້າໄປໃສກໍຢ່າຫົວມັນ ເວົ້າໄປເພງບ້າມັນກໍຕາມມັນ. ຄືຜີບ້າເວົ້າເຫັນບໍ່? ໄປຖຽງຜີບ້າ ໂທ້ ບໍ່ເວົ້າແລ້ວມັນຊິຕີຫົວເອົາໝົດແລ້ວ. ບໍ່ຖຽງ ເອົາໃຫ້ມັນເວົ້າໄປຜູ້ດຽວ ມັນກໍຢ່າມັນ ມັນຍັງເປັນບ້າຢູ່ ຊິໄປຊາມັນໄປສັງ. ອັນນີ້ຄືກັນ. ຄັນເຂົາຍັງເຂົ້າໃຈຜິດຢູ່ກໍ ຄັນເຮົາບອກແນະນຳບໍ່ໄດ້ ເຮົາກໍຢ່ານະ ກໍປ່ອຍໃຫ້ໄປຕາມກຳຂອງເຂົານະ. ແຕ່ເຮົາເຊື່ອໃນຄຳສອນພະສາສະດາແລ້ວ ບໍ່ຕ້ອງສົງໄສ. ເພິ່ນເຊື່ອ ເພິ່ນວ່າບາບມີ ບຸນມີ ນະລົກມີ ສະຫວັນມີ. ສັດທີ່ຍັງມີກິເລດກໍຍ່ອມເກີດອີກ. ຜູ້ບໍ່ເກີດອີກຄືພະອໍລະຫັນ ເພາະກິເລດໝົດແລ້ວນະ ບໍ່ມີ ເພິ່ນເຂົ້າສູ່ນິບພານ. ພະອໍລະຫັນ ພະພຸດທະເຈົ້ານີ້ບໍ່ເກີດອີກ ພວກນີ້ ຄືວ່າເຖິງນິບພານ ດັບເຊື້ອແຫ່ງການເກີດກໍບໍ່ເກີດນະ. ຄັນເຮົາຍັງມີກິເລດຕັນຫາ ຍັງມີບາບມີບຸນເປັນວິບາກ ມັນກໍເກີດອີກ ຍັງຈະຕ້ອງໄດ້ຮັບຜົນ ຈະຕ້ອງສ້າງກຳໃໝ່ຕໍ່ໄປ. ນີ້ ເກີດເປັນຕ່າງໆ ແລ້ວແຕ່ກຳທີ່ສ້າງໄວ້. ແຕ່ກຳພັດທະນາໄດ້ ສາມາດພັດທະນາຕົວເອງໃຫ້ສູງຂຶ້ນ ສູງຂຶ້ນໄດ້ ຈົນບັນລຸມັກຜົນໄດ້. ບໍ່ແມ່ນວ່າເອົາຕາມກຳວ່າເກີດມາກໍຢູ່ຈັ່ງໃດກໍຈັ່ງຊັ້ນ ບໍ່ແມ່ນເດ້. ອັນນັ້ນກໍຄິດຜິດອີກ ອັນນັ້ນ ປ່ອຍໄປຕາມຍະຖາກຳ ອັນນັ້ນກໍບໍ່ແມ່ນ ບໍ່ສະຫຼາດ ບໍ່ແມ່ນປັນຍາ. ຄົນເຮົາພັດທະນາໄດ້ ໃຫ້ຈະເລີນຂຶ້ນໄດ້ ມະນຸດເຮົານະ ມີສິນມີທຳສູງຂຶ້ນໄດ້ນະ. ບໍ່ແມ່ນວ່າ ຢູ່ໃດກໍຕາມກຳ ຢູ່ໃດກໍຕາມກຳ ໂອ້ຍ ມັນກໍແລ້ວເທົ່ານັ້ນແຫຼ້ວ. ບໍ່ແມ່ນແຕ່ມັນຊິຕາມກຳ ແຕ່ມັນຊິເປັນຮອດສັດ ຄືສັດພຸ້ນແຫຼ້ວ. ມັນກໍງົມງາຍ ມັນກໍໂງ່ ມັນກໍຫຼົງ ມັນກໍເມົາ ມັນກໍເຮັດໄປທົ່ວທີບ ບໍ່ພັດທະນາຕົວເອງ ທຸກກໍຊິທຸກຢູ່ຫັ້ນ ວ່າຕາມກຳ ເຂົາວ່າຕາມຍະຖາກຳບໍ່ໄດ້. ພັດທະນາໄດ້ຄົນເຮົານະເນາະ. ກໍເບິ່ງຂະໜາດສັດນະ ຍັງສອນມັນໄດ້ນະ. ຄົນເຮົາເປັນຜູ້ມີປັນຍາ ເປັນຫຍັງຊິພັດທະນາຕົວເອງບໍ່ໄດ້? ງົວຄວາຍມາຝຶກໃສ່ຂ້າໃສ່ໄຖກໍຍັງໄດ້, ລີງເຂົາໄປຫຼິ້ນລະຄອນສັດຕ່າງໆນານາໄດ້. ນັ້ນ ແລະມະນຸດເຮົາຜູ້ເປັນສະຫຼາດ ຊິໃຫ້ຈະເລີນຂຶ້ນໃນສິນໃນທຳ ເປັນຫຍັງຊິບໍ່ໄດ້ ແມ່ນບໍ່? ໄດ້ນະ. ຈັ່ງຊັ້ນເຮົາຢ່າໄປຢຸດຢູ່ວ່າ ເອີຍ ໃນກໍຕາມກຳນີ້ແຫຼະ ໃນກໍຕາມກຳນີ້ແຫຼະ. ຕາມແຕ່ກຳເກົ່າ ລະກຳໃໝ່ລະບໍ່ເຮັດ ແນວມັນດີຫັ້ນນະ. ມັນເຮັດໄດ້. ບໍ່ແມ່ນວ່າລອຍຖ້າແຕ່ຮັບຜົນກຳເກົ່າຢູ່ນີ້. ໂອ້ຍ ແລ້ວແຫຼະ ຈັ່ງນັ້ນຊິບໍ່ໄດ້ກິນຮອດເຂົ້າແລ້ວ. ຖ້າໃຫ້ພະຍາກຳພະຍາເວນມາປ້ອນໃຫ້ບໍ່? ບໍ່ແມ່ນເດ້ເນາະ. ອ້າວ ສົມຄວນແກ່ເວລາ ຂໍຍຸຕິພຽງເທົ່ານີ້. ຫຼືມີຫຍັງອີກບໍ່? ເອົາວ່າ ແມ່ທໍລະນີ ມີແຕ່ພໍ່ ບໍ່ມີດອກ ພໍ່ທໍລະນີບໍ່ເຄີຍໄດ້ຍິນ ກໍໝາຍເຖິງພະພູມນັ້ນແຫຼະ. ນັ້ນແຫຼະ ພະພູມຮັກສາໃນແຜ່ນດິນນັ້ນແຫຼະ ພູມມະເທວະດາເຂົານັ້ນແຫຼະ. ນະ ມີພະພູມ ມັນພູມມະເທວະດາ ລຸກຂະເທວະດາເດ້ ຢູ່ຕາມຕົ້ນໄມ້ ອາກາສະເທວະດາ ເທວະດາໃນອາກາດ. ພວກທໍລະນີຢູ່ໃນແຜ່ນດິນນັ້ນນະ ພວກເທວະດາທີ່ຢູ່ໃນພື້ນ ໃນແຜ່ນດິນນັ້ນນະ ພວກນັ້ນແຫຼະ ມີຄືກັນ ເປັນພູມະເທວະດານະເນາະ. ແຕ່ເຮົາກໍເລີຍເອີ້ນວ່າເທວະດານີ້ ກໍເອີ້ນວ່ານາງທໍລະນີ. ຄັນແປອອກມາເປັນທໍລະນີແປວ່າຫຍັງ? ນາງຂີ້ດິນ. ຜູ້ຮັກສາແຜ່ນດິນ ເທວະດາຜູ້ຮັກສາແຜ່ນດິນ. ບໍ່ແລ້ວ ກໍມີເປັນເທບນະ ເທບເຂົາຢູ່ຕາມພູມ ເຫັນບໍ່ ຕາມຫົວໂຫກ ຫົວໂສກ ຫົວຫຍັງ ຢູ່ຕາມບ່ອນຕ່າງໆ ສະຖານທີ່ ຕາມພູ ຕາມຖ້ຳ ຕາມນັ້ນຕາມນີ້ ທີ່ເອົາພະພູມນະ ນັ້ນແຫຼະ ຢູ່ນຳເພິ່ນ ເຂົາຢູ່ນຳເພິ່ນ ນຳແຜ່ນດິນພວກນີ້. ຄັນສູງຂຶ້ນໄປກໍພວກລຸກຂະເທວະດາໃນຕົ້ນໄມ້ ຕົ້ນໄມ້ໃຫຍ່ມີເດ້ພວກນີ້. ເຫັນບໍ່ ບາງເທື່ອເຮົາໄປບັກໄປຕ້ອງ ມັນຈະເຂົາຮ້າຍນະ. ມັນເຮືອນເຂົາເດ້ນະ. ດຽວນີ້ເຮົາມ້າງເຮືອນເທວະດາຊິໝົດເດ້ ດຽວນີ້ນະ. ໄປຖາງກົກໄມ້ດົງໃດ ຍອດພູຍອດຜາ ໄປບັກເອົາບັກເອົາ ໂອ້ຍ ເຂົາຍ້າຍນະ ເຂົາຈົ່ມ ເຂົາກໍຢາກຮ້າຍ ເຂົາກໍເຮັດໃຫ້ເຈັບໃຫ້ຕາຍ. ແຕ່ເຂົາເຮັດ ເຂົາບາບເດ້ ເຂົານະ ເຂົາຂ້າຄົນນະ. ເຂົາກໍໜີແລ້ວ ຍ້າຍເຮືອນເດ້ ອັນນັ້ນ ບໍ່ຢາກຂ້າມະນຸດນະ. ມະນຸດໄປມ້າງເຮືອນເຂົາຄູ່ມື້ນີ້ ສຸດທ້າຍເຂົາກໍບໍ່ຮັກສາ. ຈັ່ງເກີດໄພພິບັດຕ່າງໆນານານີ້ ເຂົາບໍ່ຮັກສາ ເຂົາຊັງ ເຂົາຄຽດ ໃຫ້ພາຍຸມາ ມັນຖ້ວມຫົວມັນຕາຍ ປະ ຝົນມາບໍ່ໃຫ້ມັນຕົກ ແລ້ງຢ່າ ປະ ເທວະດາຮັກສາຝົນກໍເລີຍບໍ່ຮັກສາ ບາດນີ້ ເປັນແບບນັ້ນນະ. ເພາະວ່າມະນຸດໄປທຳລາຍນະ ເຮືອນຮັງເຂົາເຈົ້າ ປາສາດວິມານເຂົາເຈົ້າ ພວກລຸກຂະເທວະດາ ຕົ້ນໄມ້ໃຫຍ່ໆນີ້ ເຂົາຢູ່ຕາມຍອດພູຍອດຫຍັງບໍ່ ຍອດຫ້ວຍບາງບ່ອນ ຫຼືແມ່ນໃນບໍລິເວນລະແວກບ້ານເຮົານີ້ກໍມີຄືກັນ ພວກພະພູມນະ. ອັນນີ້ແຫຼະ ມັນຈັດຢູ່ພວກທໍລະນີແຫຼະນະ ຮັກສາແຜ່ນດິນບໍ ຮັກສາຢູ່ໃນອາກາດກໍມີ ຕົ້ນໄມ້ກໍມີ ແລ້ວກໍເປັນວິມານໃນອາກາດກໍມີ ແມ່ນນະ. ແຕ່ເຮົາບໍ່ເຫັນ ເຮົາມີຕາທິບນະ ເຮົາວ່າ ໃສ່ໄມກໍໄດ້ ມີໃສ່ຢູ່ບໍ່? ມີຄຳສຸພາສິດວ່ານີ້ເນາະ ວ່າ ເຮືອນໃກ້ທ່າ ຊ່າງອຶດນ້ຳກິນ ຊ່າງປັ້ນດິນ ຊ່າງອຶດໝໍ້ໃຊ້ ຫຍ້າລ້ຽງໄກ່ ຈຶ່ງບໍ່ມີໄກ່ຂັນ ຄັນໃຜຈະຂຶ້ນສະຫວັນ ແລະແກ້ສິນຢູ່ໃນວັດ ແກ້ສິນໃນວັດ ໂດຍ ໂດຍ ຢ່າມາແກ້ສິນເຂົ້າວັດນະ ບໍ່ໄດ້ນະ ອັນນັ້ນມັນເປັນສຸພາສິດດອກ ອັນເອີ້ນວ່າ ປິດສະໜາທຳ ອາດຕະມາບໍ່ເກັ່ງເລື່ອງປິດສະໜາ ແຕ່ເພິ່ນປຽບເໝືອນວ່າ ອັນນ່າ ແມ່ນຫຍັງເກາະ ຢູ່ໃກ້ທ່າອຶດນ້ຳກິນ ກໍຄືນີ້ແຫຼະ ເພິ່ນປຽບເໝືອນນີ້ແຫຼະ ນີ້ ຄົນຢູ່ໃກ້ວັດໃກ້ວາ ບໍ່ເຂົ້າວັດເຂົ້າວາ ຖ້າໃຫ້ມາທຳບຸນທຳທານມີຢູ່ບໍ່ມາ ເລີຍບໍ່ໄດ້ ຫຼືວ່າ ອັນນ່າ ເປັນຄົນຄັບແຄບ ເປັນຄົນຂີ້ຖີ່ຂີ້ໜຽວ ບໍ່ເອື້ອເຟື້ອເຜື່ອແຜ່ບ້ານເມືອງ ມັນກໍບໍ່ມີນ້ຳໃຈແກ່ກັນແລະກັນ ກໍໃຊ້ໄດ້ຄືກັນນະ ກໍບໍ່ມີຜູ້ຊິຮັກຊິແພງ ແຕ່ຂໍ້ສຳຄັນກໍຄື ເໝືອນກັບເພິ່ນວ່າຢູ່ຫຍັງ ໃກ້ຄັງ ໃນຫ້ອງຄັງບໍ່ແດງຫັ້ນແຫຼະ ນອນຕາແຄງພິງໄຟບໍ່ອຸ່ນນະ ເພິ່ນກໍໝາຍເຖິງວ່າຜູ້ຢູ່ໃກ້ວັດໃກ້ວາ ໃກ້ຄູບາອາຈານ ນັກປາດບັນດິດ ແຕ່ບໍ່ເຂົ້າໄປຫາ ບໍ່ເຂົ້າໄປທຳບຸນ ບໍ່ເຂົ້າໄປຟັງເທດຟັງທຳ ກໍບໍ່ຮູ້ ບໍ່ເຂົ້າໃຈ ບໍ່ເກີດປັນຍາ ບໍ່ໄດ້ບຸນໄດ້ກຸສົນຫັ້ນນະ. ບັດນີ້ກໍສຸດທ້າຍແມ່ນຫຍັງກໍເພິ່ນວ່າ ຢາກແກ້ສິນໃນວັດແມ່ນຫຍັງກໍ ຢາກຂຶ້ນສະຫວັນໃຫ້ແກ້ສິນໃນວັດ. ແຕ່ກີ້ເພິ່ນໝາຍເຖິງຫໍ່ຄຳພີໜັງສື ເອົາສິ້ນຜ້າມັດໝີ່ມັດໄໝນັ້ນມາຫໍ່ຄຳພີໃບລານ ຢາກຂຶ້ນສະຫວັນໄປແກ້ສິນໃນວັດນະ ໃຫ້ແກ້ອ່ານໜັງສືສຶກສາທຳມະ. ບໍ່ແມ່ນໄປແກ້ສິນປະປ່ວຍເຂົ້າວັດນຳຜີບ້າເດ້ ມັນບາບຕື່ມ. ອັນນັ້ນ ໃນນັ້ນດອກ ໃຫ້ໄປເບິ່ງ ເພາະວ່າແຕ່ກີ້ເພິ່ນເອົາຜ້າໄໝມາຫໍ່ຄຳພີໃບລານ ໄປອ່ານ ໄປສຶກສາທຳມະ ນຳມາປະຕິບັດ ມັນຊິໄດ້ຂຶ້ນສະຫວັນນະ ອັນນັ້ນແຫຼະ. ຫຍັງ? ລ້ຽງໄກ່ບໍ່ມີໄກ່ຂັນ ກະບໍ່ແມ່ນຊິເປັນຍາຄູຊະບໍ່ເນາະ ມາລ້ຽງເຂົ້າແລ້ວບໍ່ເທດ ກະຊິທຳນອງນັ້ນບໍ່ຈັກແຫຼະ. ລ້ຽງໄກ່ບໍ່ມີໄກ່ຂັນ ຍາຄູບໍ່ຮຽນເທດຮຽນສູດ ຫ້ວຍ ມັນຊິເຂົ້າຂໍ້ນີ້ໄດ້ເນາະ. ນະ ບໍ່ເທດບໍ່ສູດ ບໍ່ສະແດງທຳ ບໍ່ເທດບໍ່ພາຍ ບໍ່ໂຜດບໍ່ພາຍ ນີ້ ຫ້ວຍ ແລ້ວລ້ຽງໄກ່ບໍ່ມີໄກ່ຂັນນະ. ມີຫຍັງຕໍ່ໄປ? ເລື່ອງປິດສະໜານີ້ ອາດຕະມາບໍ່ເກັ່ງ ເວົ້າຄວາມຈິງເນາະ ເພາະອາດຕະມາກໍບໍ່ສົນໃຈ. ເປັນຫຍັງຈຶ່ງບໍ່ສົນໃຈ? ເພາະວ່າຄຳສອນຂອງພະພຸດທະເຈົ້າບໍ່ມີປິດສະໜາ ທີ່ເອົາມາເທດ ເຫັນບໍ່ ເປັນຫຼັກເລີຍ ເຫັນບໍ່ ກີ້ນີ້ ໜຶ່ງ ສອງ ສາມ ສີ່ ຫ້າ ເປີດເຜີຍສະເໝີ. ຊັ້ນປິດສະໜາບໍ່ເອົາມາຄິດໃຫ້ໜັກຫົວ. ມີພໍ່ອອກອັນໜຶ່ງເຄີຍໄປຖາມອາດຕະມາ ໂທເຂົ້າທາງວິທະຍຸນີ້ແຫຼະນະ ຂ້ານ້ອຍຢາກຖາມປິດສະໜາ ຂ້ານ້ອຍຄາບັນຫາແຕ່ຫຶງ ຄິດມາຍາມໃດຈົນປວດຫົວແລ້ວວ່າ ຄິດບໍ່ອອກ. ອາດຕະມາກໍເລີຍວ່າ ພໍ່ອອກຄິດໃຫ້ມັນໜັກສະໝອງເຮັດຫຍັງ? ຄຳສອນພະພຸດທະເຈົ້າເພິ່ນບໍ່ໄດ້ເປັນປິດສະໜາ ມີເບິດ ເປີດເຜີຍໝົດ. ຄັນແປບໍ່ໄດ້ກໍຢ່າໄປຄິດໃຫ້ມັນໜັກສະໝອງ. ສິ່ງທີ່ເພິ່ນເປີດເຜີຍໄວ້ ບໍ່ອຶດບໍ່ຢາກ ເປັນຫຍັງບໍ່ເອົາໄປອ່ານ? ທ່ານວ່າ ລາວຈັ່ງ ໂອ້ ລາວວ່າ ພະພຸດທະເຈົ້າໄດ້ປິດບັງ ສິນຫ້າຂໍ້ກໍ ໜຶ່ງ ສອງ ສາມ ສີ່ ໄປໂລດຕົວະນະ. ຄຸນນະທຳຂອງຜົວ ຄຸນນະທຳຂອງເມຍ ປະຕິບັດຕໍ່ກຳ ມີເປັນຂໍ້ ເປັນຂໍ້ ເປັນຂໍ້ ມີໝົດເລີຍ. ເພິ່ນບໍ່ໄດ້ປິດບັງ. ຈັ່ງຊັ້ນ ສິ່ງທີ່ເມື່ອຕົວເອງຄິດບໍ່ອອກແລ້ວ ຈັກເພິ່ນຂຽນໄວ້ແຕ່ປາງໃດເປິງໃດ ຍັງເອົາມາຄິດໃຫ້ໜັກສະໝອງ ຄິດເຮັດພິສັງຕົວະ. ບໍ່ຈຳເປັນຕ້ອງຮູ້ ເພາະສິ່ງເຫຼົ່ານັ້ນ ພະພຸດທະເຈົ້າສອນ ເພິ່ນບໍ່ໄດ້ປິດໃນນັ້ນ. ທຳສອງຂໍ້ມີຫຍັງແດ່? ເອົາ ຕົວຢ່າງ ທຳຄຸນຂອງໂລກສອງຢ່າງ ຫິລິ ຄວາມລະອາຍແກ່ໃຈ ໂອດຕັບປະ ຄວາມຢ້ານກົວຕໍ່ບາບ ນະ ແຈ້ງໂລດ. ບຸກຄົນໃຫ້ໄດ້ຍາກຈັກຢ່າງ ສອງຢ່າງ ໜຶ່ງ ບຸບພະກາລີ ຜູ້ທຳອຸປະກາລະມາກ່ອນ ເຊັ່ນ ພໍ່ແມ່ ຄູບາອາຈານ ກະຕັນຍູກະຕະເວທີ ຜູ້ຕອບແທນ ນີ້ຫາໄດ້ຍາກໃນໂລກ. ເພິ່ນເວົ້າໄວ້ເບິດແຈ້ງ ບໍ່ມີປິດສະໜາ. ອັນນັກຄິດທັງຫຼາຍດອກ ອັນນັ້ນແຕ່ງຂຶ້ນມານັ້ນ ເປັນພະຍາເອົາມາຖຽງມາເວົ້າກັນ ແຕ່ຈັກເຂົາ ຄວາມປະສົງຂອງຜູ້ແຕ່ງຈັກແນວໃດແທ້ ເຮົາກໍບໍ່ຮູ້ ຈັກແມ່ນຄຳຫຍາບຄຳເລິກແລບສ່ຳໃດ. ຈັ່ງຊັ້ນ ບໍ່ຈຳເປັນເອົາມາໜັກສະໝອງ ໃຫ້ໄປອ່ານເອົານັ້ນ ໜັງສືເພິ່ນແຕ່ງມາ ພະພຸດທະເຈົ້າເພິ່ນແປມາໄວ້ ພະແປເປັນຫຍັງ ເປັນຫົວຂໍ້ທຳ ເອົາມາອ່ານເບິ່ງ ແລະ ນ້ອມນຳມາປະຕິບັດໂລດ ບໍ່ມີປິດສະໜາ ເຫັນບໍ່? ອັນນີ້ບໍ່ ເປັນຫຍັງ ຢາກກິນປາຂາວໃຫ້ແບກແຫຂຶ້ນໂຄກ ຢາກກິນຫຍັງໄກ່ຜູ້ໂອກ ຊັກສຸມລົງໜອງ ມັນຈະກໍບອກໄປຊີ້ ອາດຕະມາ ໂອ້ຍ ຍາກ ເລີຍບໍ່ຫາ ບໍ່ຄົ້ນ ເອົາຫຍັງ ຄືໄດ້ຍິນວ່າແບບຢູ່ທາງນະວ່າ ບ່ອນທີ່ເລື່ອງອັນ ມັນຮ້ອນ ມັນຮ້ອນຢ່າ ອັນນີ້ນັ້ນນະ ສຸນຍັງມຸກນີ້ ເປັນຫຍັງຈະມີຂາຍເຮັດເຄື່ອງຮ້ອຍເຄື່ອງພັນ? ຄວາມຈິງກໍເຄື່ອງບູຊາແຫຼະ ມີກໍໄດ້ ບໍ່ມີກໍໄດ້ເນາະ ບໍ່ມີກໍບໍ່ເປັນຫຍັງ ມີແຕ່ຂັນດອກໄມ້ບູຊາທຳມະດາກໍໄດ້ເນາະ. ເພິ່ນວ່າເດີ ອັນຫຍັງ ທຽນພັນນ້ຳມັນໝື່ນຫຍັງ ເພິ່ນກໍບອກໄປແຕ່ກີ້ນະ ເຄື່ອງບູຊາດອກ ບູຊາຕາມກັນຕາມຄາຖາ. ບາງເທື່ອອາດຕະມາເຄີຍໄປເຫັນ ໄປເກັບເອົາຮອດໂຕ ໄປນັບເອົາຮອດໂຕໜັງສື ວ່າເປັນພັນຄຳໝື່ນຄຳ ເອົາໂຕບໍລິສົມມຸດ ນະໂມຕັດສະ ພະຄະວະໂຕ ໄປນັບເອົາຄູ່ໂຕກໍມີ ແລ້ວໄປແຕ່ງເຄື່ອງບູຊາໃຫ້ຄົບໂຕໜັງສື. ປາໂທ້ ອາດຕະມາວ່າ ໄປເຫັນຕຳລາໜຶ່ງ ເຂົາເຈົ້າເອົາມາໃຫ້ເບິ່ງ ໂຫ ແມ່ນຫຍັງເພິ່ນເວົ້ານັ້ນ ອິຕິປິໂສຫຍັງ 108 ຫຍັງເພິ່ນເວົ້ານະ ແລ້ວໄປນັບເອົາໂຕໜັງສືຫັ້ນ ແລ້ວຈຶ່ງບູຊາ 108 ອັນ ວ່າຊັ້ນ. ໂອ້ ຕົວະ ໄປ ບໍ່ໝາຍຄວາມວ່າ 108 ເທື່ອ ແຕ່ໄປນັບເອົາໂຕໜັງສືນະ ວ່າພຸດທະຄຸນພິສັງເພິ່ນເວົ້າ ເປັນຮ້ອຍກໍມີຈັ່ງຊີ້ນະ ເປັນ 56 57 ອາດຕະມາໄປອ່ານເບິ່ງແລ້ວ ຢູ່ໃນ ມີໜັງສືອັນໜຶ່ງ ເຂົາເຈົ້າເອົາມາໃໝ່ນີ້ແຫຼະ ແລ້ວໄປນັບເອົາແຕ່ໂຕໜັງສືບາລີຫັ້ນ ໂຕ ອິຕິປິໂສ ພະຄະວາ ອະຣະຫັງນະ ຫຼືວ່າອັນນັ້ນ ພຸດທະຄຸນເທົ່ານັ້ນ ເປັນບັກຫຼາຍໆເລີຍ ທຳມະຄຸນເທົ່ານັ້ນເທົ່ານີ້ ແລ້ວໄປໄລ່ວ່າເປັນ 108 ວ່າຊັ້ນບາດນີ້. ອ້າວ ຕົວະ ເອົາມາແຕ່ໃສ? ທີ່ຈິງບໍ່ມີໃນພະໄຕປິດົກ ອັນນີ້ບໍ່ມີ ເປັນນຳນັກປາດເພິ່ນຄິດເອົາວ່າຢາກຕ້ອງເຮັດເທົ່ານັ້ນເທົ່ານີ້ນະ ຄືມັນບໍ່ມີກໍຢາກໃຫ້ມັນມີ ແລ້ວໄປຫານັບເອົາ ຫາຈົດເອົາຕົວໜັງສືນັ້ນມາໃສ່ ເອົາແຕ່ລະໂຕນະ ຫັ້ນນະ. ອັນນີ້ກໍອາດຕະມາບໍ່ຮູ້ ອັນນີ້ເດີ ເພິ່ນແຕ່ງ ມັນມາຈັ່ງໃດ ມາຫຼາຍປານໃດບໍ່ຈັກ ເຄື່ອງຮ້ອຍເຄື່ອງພັນ ແຕ່ຄວາມຈິງບໍ່ແຕ່ງກໍໄດ້ ບໍ່ເປັນຫຍັງເນາະ ແຕ່ງຂັນທຳມະດາເຮົານີ້ກໍໄດ້ ບູຊາທຳມະດາ. ມີຫຍັງມາ ໂອ້ຍ ມັນບໍ່ໄດ້ກິນຊ້ຳ ຫໍ່ກໍຫໍ່ນ້ອຍໆ ເອົາໃບໝາກໝີ່ມາເຮັດນະ ເທື່ອໜ້າເຮັດມາໃຫ້ອາດຕະມາໄປສູດ ແຕ່ງມາເປັນຂັນໂລດ ອາດຕະມາຊິກິນເລີຍເດີ ຕຳມາໃໝ່ໆໂລດ ເອົາ ກັນສູດອາດຕະມາຊິສູດໃຫ້ໂລດ ເອົາມາໃສ່ມາຄັກໆໂລດ ຊິຈານມາຊິສັນໃຫ້ໂລດ ອັນນັ້ນມັນບໍ່ໄດ້ກິນ. ໂອ້ຍ ໃຜຊິໄປກິນໄດ້ ຫຼາຍມື້ມັນກໍຫ່ຽວແຫ້ງເບິດນະ. ຄວາມເຊື່ອອັນນັ້ນແຫຼະ ນັ້ນແຫຼະ ມັນແບບວ່າພາມກັບພຸດມັນປົນກັນຢູ່ ເຫັນບໍ່? ນັ້ນແຫຼະ ນັ້ນແຫຼະ ທີ່ຈິງເຮົາຊິບູຊາກໍຄິດວ່າໃຫ້ມັນເປັນປະໂຫຍດນັ້ນກໍດີກວ່ານະ. ຄັນຊິຖວາຍພະ ເພິ່ນກໍເອົາບ້າງເອົາກັນ ຖວາຍເພິ່ນໄປເລີຍ. ເພິ່ນສູດມື້ນີ້ສີ່ອົງກໍຖວາຍເພິ່ນ ຊິມີເຄື່ອງສັງຄະທານ ຊິເປັນໝົກເປັນຫໍ່ ກໍເຄນເພິ່ນເລີຍດີກວ່າ ບໍ່ຈຳເປັນດອກໃນຫັ້ນນະ. ເອົາໄປວາງໄວ້ຫັ້ນ ຍາຄູກໍບໍ່ໄດ້ເອົາຄືເກົ່າ. ເອົາມາເຄນຍາຄູເພິ່ນ ເພິ່ນສູດນັ້ນໂລດ. ຊິບ້າງກັນຫຍັງກໍເຄນເພິ່ນສູດໂລດ ຂອງເພິ່ນເປັນຜູ້ສູດ ອັນນັ້ນຊິໄດ້ສູດຢູ່ສັງ ອັນນັ້ນປະໄວ້ຫັ້ນນະ ແມ່ນບໍ່? ຍາຄູກໍບໍ່ໄດ້ໄດ້ນະ ດີບໍ່ດີບໍ່ໄດ້ເຄນ ຊັ້ນເລີກງານເອົາໄປຖອກຢູ່ປ່າຊ້າພຸ້ນ. ບໍ່ຕ້ອງເອົາ ບໍ່ເຮັດກໍໄດ້. ຍາທ່ານສົມບູນບໍ່ເຮັດ ບອກໂລດ ບໍ່ເປັນຫຍັງ ຂ້ອຍຊິໄປຖຽງກັບພິບານເອງດອກນະ. ອີ່ຫຼີ ບໍ່ໄດ້ຈຳເປັນ. ນີ້ເຮັດແຕ່ວ່າຖວາຍພະ ເພິ່ນສູດໃຫ້ພຸ້ນດີກວ່າ ໄດ້ບຸນທັນທີເລີຍນະ. ອັນນັ້ນບໍ່ໄດ້ເດ້ ບໍ່ໄດ້ເຄນ ມັນຊິໄດ້ແນວໃດ ມັນໄດ້ໄປຖິ້ມຄືເກົ່າ. ເຄນກໍບໍ່ໄດ້ກິນນະ ໃຜຊິໄປກິນໄດ້ນີ້ນະ ເນາະ. ເຮັດໃຫ້ຜີບໍ່? ຜີກໍບໍ່ເອົາ ໃຜຊິເອົາ? ເອົາ ສົມມຸດພໍ່ແມ່ເຈົ້າເອົາໄປໃຫ້ພໍ່ແມ່ກິນ ລາວຊິກິນບໍ່ຊະ? ຫໍ່ມ້ຽງອັນນັ້ນນະ ມ້ຽງແຫ້ງອັນນັ້ນນະ ກັບໄມ້ລີບນະ ຊິກິນບໍ່ຊັ້ນນະ? ຊິເອົາໄປເຮັດຫຍັງເປັນ? ອັນມະນຸດມະນາມັນເຮັດຫຼອກຜີນະ. ເປັນຕາຢາກອີ່ຕົນນັ້ນແຫຼະ ອີ່ຕົນຜີຢູ່ເນາະ. ໄປປ່າຊ້າ ໄມ້ສີ່ແປດອັນໜຶ່ງ ສັງກະສີແຜ່ນດຽວ ຈັກຊິໄປມຸງຫຍັງໄດ້ ໃຫ້ແມ່ນຕາຍເປັນເຮືອນກໍໄດ້ ອັນນະ. ໂອ້ ມັນໄປມັກຫຼອກຜີເດ້ຄົນນີ້ເນາະ ນະ. ຜີ ບໍ່ແມ່ນຜີຫຼອກ ມັນຫຼອກຜີຫັ້ນນະ. ພວກນັ້ນຄືກັນເດ້ ພວກຊາວຈີນຄືກັນ ເຮັດຄືກັນ ເຮືອນນ້ອຍໆ ເອົາໂຟມມາເຮັດ ເອົາກະດາດທາສີ. ແຕ່ກີ້ມີວິທະຍຸ ມີຕູ້ເຢັນ ຫາກເຮັດເອົາເຈ້ຍກະດາດໄປເຮັດເອົາ. ໂອ້ ຕົວເອງແມ່ນວ່າ ພວກເຂົາກໍຕົວະຜີຄືກັນຕົວະ. ວິທະຍຸເຈ້ຍ ໂທລະທັດເຈ້ຍນະ ຕູ້ເຢັນເຈ້ຍ ແຕ້ມສີເອົາຄືເຮືອນສາມຊັ້ນ ແຕ້ມເອົາເຈ້ຍມາເຮັດ ແຕ້ມສີ ເອົາໄປພິພາສາ. ໂອ້ ຕົວເອງວ່າ ຜີເຂົາເຈົ້າກໍຖືກຕົວະຄືກັນເດ້ ອາດຕະມາວ່າເບິ່ງນະ ຂອງແທ້ລະບໍ່ໄດ້ນະ. ດີບໍ່ດີເອົາໄປຈູດຊ້ຳບາດນີ້ ແຫ້ງແລ້ວ ແລ້ວແຕ່ຂີ້ເຖົ້າຕົວະບາດນີ້ນະ. ອັນນີ້ບໍ່ຈຳເປັນ ບາງຢ່າງເຮົາເປັນຊາວພຸດນະ ເຮົາຕ້ອງເຂົ້າໃຈນະ ໂດຍເຫດຜົນ. ອັນນັ້ນ ແມ້ນແຕ່ເອົາໄປໄວ້ຫົວໂລງ ອັນນີ້ບໍ່ໄດ້ ເອົາໄປບູຊາຫົວໂລງນະ ຄົນຕາຍບໍ່ໄດ້. ເຂົາເຈົ້າຕາຍຄືນມາຫຼາຍຄົນນະ ບໍ່ໄດ້. ຄັນບໍ່ເອົາໄປເຄນພະສົງອຸທິດໃຫ້ບໍ່ໄດ້. ຢາກກິນກໍເອົາບໍ່ໄດ້. ເຂົາເຈົ້າມີເຈົ້າຄຸນອັນໜຶ່ງຢູ່ເມືອງໄທ ລາວຕາຍ 14 ມື້ ຄືນໃດ ຄືນໃດ ຮ່າງເກົ່າເລີຍເດ້ແມ່ອອກ ຈົນມັນຢາກຂຶ້ນອືດນະ ຫາກມັນບໍ່ເນົ່າ. ເພິ່ນຄືນມາ ຈົນບັດເພິ່ນຄືນມາແລ້ວ ໜັງເພິ່ນຈະຄ່ອຍລອກອອກ ເປັນຜິວໃໝ່ນະ. ຕອນມື້ເພິ່ນຮູ້ເມືອແລ້ວ ເພິ່ນເຄາະຝາໂລງນັ້ນ ຍາພໍ່ຈົນປະຖົງແລ່ນ ສູດຢູ່ນະ ມາສູດປະຮອດຍາມເລີຍ. ໄທບ້ານກໍແຕກໜີ ຢ້ານວ່າຜີຫຼອກ. ແຕ່ວ່າຫົວໃຈຂອງຜູ້ເປັນແມ່ນີ້ ແມ່ນີ້ໃຈເດັດກວ່າ ແມ່ຄວາມຮັກລູກ ຈຶ່ງສັ່ງໃຫ້ພວກລູກພວກຫຍັງມາງັດໂລງອອກ ເພິ່ນລຸກຂຶ້ນມາໄດ້. ເພິ່ນກໍມາເລົ່າຄືນເລື່ອງນີ້ເລີຍວ່າ ອັນຂອງກິນໃນຫົວໂລງນັ້ນ ໝາກໄມ້ຄັກໆ ລາວຮູ້ສຶກຫິວ ຕອນວິນຍານເພິ່ນອອກໄປນະ ແລ້ວຢາກມາກິນໝາກໄມ້ບູຊາໃນຫົວໂລງ ເອົາຈັ່ງໃດກໍບໍ່ໄດ້ ເພິ່ນວ່າ ຊິຈັບເອົາຫາຍວັບໄປໂລດ. ບັດເຮົາບໍ່ຈັບພັດຍັງຄືເກົ່າ ເພິ່ນວ່າ ຄັນຊິເອົາແລ້ວມັນຫາຍໄປໂລດ. ບໍ່ໄດ້ກິນ ເພິ່ນບອກເລີຍວ່າ ຢ່າສູ່ເອົາໃສ່ກະຢ່າ ເພິ່ນວ່າ ຂອງເພິ່ນຕາຍຄືນ ເພິ່ນເຫັນເອງນະ ເພິ່ນຈື່ໄດ້. ບາດຂອງຖວາຍພະ ພະເຂົ້ານະ ຍາຄູກິນບາງຖ້ວຍບາງຈານນະ ມັນບົກນະ ຍັງເຕັມຄືເກົ່າ ລາວວ່າ. ໄປກິນໄດ້ກິນໝົດອັນນັ້ນ ພະເຂົ້ານະ. ເບິ່ງເຮົາກິນນີ້ ເຫັນຍາຄູເພິ່ນສັນນະ ເປັນແປ້ວເປັນຫຍັງ ຫຼືບົກລົງແດ່ລະ ບັດເຮົາໄປເບິ່ງຍັງເຕັມຢູ່ຄືເກົ່າ. ບັດເພິ່ນຊິໄປສັນນະ ເຕັມຄືເກົ່າ ຄືຂອງໃໝ່ໆຢູ່ນີ້ ຊິກິນ ສັນໄດ້ໝົດອັນນະ. ນ້ຳໃນອັນໃດທີ່ເກັບຖວາຍພະນັ້ນ ນ້ຳສົ້ມນ້ຳຫວານ ກິນໄດ້ໝົດເລີຍ. ແຕ່ໝາກໄມ້ຫົວໂລງນັ້ນບໍ່ໄດ້ເລີຍ ລາວວ່າ ພາເຂົ້ານ້ອຍນັ້ນບໍ່ໄດ້ ລາວວ່າ ຈັບຈັ່ງໃດກໍບໍ່ໄດ້ ນັ້ນ ຂອງບໍ່ທັນອຸທິດ ບໍ່ໄດ້. ໂອ້ຍ ແລ້ວ ບໍ່ໄດ້ ເອົາໄປຈູດນຳໂລງນຳຫຍັງນະ ບໍ່ໄດ້. ເສື່ອສາດອາສະນະທີ່ເອົາໄປຈູດນຳນະ ບໍ່ໄດ້ ບໍ່ໄດ້ສ່ວນບຸນຕົວນັ້ນ ບໍ່ໄດ້ເຄນພະ. ຊັ້ນເຂົາຢາກໃຫ້ນະ ໃຫ້ເຄນພະດີກວ່າ ຊັ້ນພວກເຈົ້າເອົາໝໍ້ ເອົາແຫກ ເອົາຜ້າໂຕກ ຜ້າເຂົ້າ ໄປປະໃນປ່າຊ້າ ບໍ່ໄດ້ນະ ບໍ່ໄດ້ຮັບເນາະ ເອົາໄປຖິ້ມຊື່ໆ. ອາດຕະມາໄປເຫັນປ່າຊ້າບາງບ່ອນ ບອກເຂົາເຈົ້າ ຊຸມແມ່ອອກ ຊຸມເຈົ້າບໍ່ມີຖ້ວຍມີບ່ວງ ມາຫາເລາະເກັບເອົາເດີແຖວນີ້ເດີ ບັກຫຼາຍໆ ເປັນຄົກເປັນໝໍ້ເປັນ ອັນນະ ບໍ່ຈຳເປັນ ໄປຖວາຍວັດດີກວ່າ ອຸທິດຫາດີກວ່າ ຢ່າໄປຈູດໄຟຖິ້ມ ຢ່າໄປປະນຳປ່າຊ້າ ບໍ່ຮອດເນາະ. ຈູດກໍໄໝ້ຖິ້ມຊື່ໆ ເຂົາບໍ່ໄດ້ບຸນນຳ ຕ້ອງໄປເຄນພະສົງ ແລະ ອຸທິດສ່ວນບຸນໃຫ້. ພະພຸດທະເຈົ້າກໍ ເພິ່ນກໍຕອບອັນພາມຜູ້ໜຶ່ງຫັ້ນເດ້ ຜູ້ລາວໄປໃຫ້ສະຫຼອງເຂົ້າແຈກ ເຫັນບໍ່? ເອົາໃຫ້ແຕ່ງເຮັດຫໍເຮັດໂຮງໃຫ້ ແລະ ໃຫ້ຄົນໃຊ້ໄປສົ່ງຄູ່ມື້ເດ້ອາຫານນະ. ເມື່ອແລ້ວມີນ້ຳຫ້ວຍມາກ ຝົນຕົກ ຂ້າມໄປບໍ່ໄດ້ ແລ້ວໄປໃສ່ບາດໃຫ້ພິກຂຸ ອຸທິດໃຫ້ໄດ້ມື້ດຽວຫັ້ນເດ້ ຈະມາເຂົ້າຝັນພໍ່ນະ ເຫັນບໍ່? ກໍຕົວແຈ້ງຢູ່ຫັ້ນແຫຼະ ເຮົາພັດຍັງເຮັດຢູ່ຄືເກົ່າຢູ່ນະ ກໍບໍ່ຕ່າງຫຍັງອີຕາພາມຜູ້ນັ້ນແລ້ວ. ເອົາ ມີຄົນໃດອີກ? ໝົດແລ້ວເນາະ ໝົດແລ້ວ. ມີຫຍັງບໍ່ ສັນຍາຄູ? ບໍ່ມີ. ໂອ້ ດຽວສະຫຼຸບກ່ອນເດີ ບັດນີ້ ໃນທ້າຍທີ່ສຸດນີ້ ອາດຕະມາພາບຂໍນ້ອມນຶກເອົາຄຸນພະພຸດ ພະທຳ ພະສົງ ແລະ ບຸນກຸສົນໃດທີ່ກະທຳໄວ້ແລ້ວ ພໍ່ແມ່ອອກກໍໄດ້ ຂໍໃຫ້ຄຸ້ມຄອງປ້ອງກັນຮັກສາ ໃຫ້ຫາຍທຸກຫາຍໂສກ ຫາຍໂລກຫາຍໄພ ໃຫ້ຢູ່ເຢັນເປັນສຸກ ຢູ່ດີມີສຸກ ຕາບຕໍ່ເທົ່າເຖິງຄວາມພົ້ນທຸກ ຄືພະນິບພານພຸ້ນເທີ້ນ. ສາທຸ ສາທຸ ອະນຸໂມທາມິ. ສຳລັບແມ່ອອກເດີ ເຈົ້າພາບເຈົ້າສັດທາ ຖວາຍບ້າງກັນເທດເນາະ ຖວາຍບ້າງກັນເທດ ມີທັງແມ່ອອກດວງເຕັມເດືອນ ອະນຸລັກ